အိုး တော်တော်ကျဉ်းတယ်နော် အမေကြီး။ ခုမှကြုံဖူးတာလား အမေကြီး။ ဟို ရေတွေပါထွက် ရေကြည်ပါထွက်နော်။ ရေကြည်ပါထွက်။ ချောင်းကြီးဖြစ်သွားတယ်။ ဒါ ဗီဒီယိုကောရရင် ဘာမှမနှိပ်ရတော့ ဟုတ်လား။ ရတယ်။ ရတယ်၊ အဲ့လိုဆို ရိုက်ထားတယ်လေ။ ဆည်ကကျိုးမလဲဘူး။ ဆည်ဘက်များလုံးလိုက်ရင် ဒီတိုင်းလုံးကျိုးပါ။ ဟုတ်တယ်။ ဒါကန်ကြည့်လိုက်တော့ သူက အမာလေး ကားလိပ်ပေးနေ၊ သူ့သူ ကားလိပ်ပေးနေ။ ကောင်းလားလေးရ။ ငါရေကြီးထဲမှာ ရေနီးတာပဲ ဥပမာ နီးရနေတာပေါ့။ ဒီလိုတွင်းတွေက ထွက်မှာလေ အမ။ အဲ့ဒါတွင်းကြီး။ အဲ့လိုမျိုးမပြရဘူး၊ ကြာပြီးမလုပ်တာ။ ဒီဘက်ပေါ်လာ ဟဲ့။ အမလေး လင်းကြမယ်လို့။ ဟိုကလူရ ဒီကရေပြပြီးတော့လာနေတယ်။ ကွဲပြီးတော့ရေလမ်းကြောင်းထွက်လာနေတယ်။ မြင်ဘူးပါ။ တော့နေရလေ ဟိုဘက်ကနေ ရေရထွက် ဟိုဘက်ကနေလာ။ ရက်ရက်စက်စက်ကြီး။ မြစ်သားစမုံပေါက်မှာပါ။ ဒီမှာလဲ သုံးဘီး။ ဟိုးမှာ နည်းနည်းတော့မဟုတ်ဘူး၊ ကားတွေရော။ ဒီမှာကြည့်ဦး ကြည့်ဦး။ အိုး ရေတွေကိုထွက်လို့ ရေတွေကိုထွက်လို့ ကြည့်ဦး။ သူကအောက်ထဲမှာ မြေကြီးထားတဲ့အရှိန်နဲ့ တလလောက်ကတော့ အဲ့ဒီမြစ်သားနဲ့ အင်ဒီလမ်းကြောင်းတော့ ယာယီပိတ်မှာပါဗျာ။ ဒီနေရာမှာ တလလောက်နဲ့ ပြင်ဆင်ရမှာ၊ အနည်းဆုံးပြင်ဆင်ရမှာ။ တံတားကတော့ ထိခိုက်မှုသိပ်မရှိပေမဲ့ မြေပြန့်ရေကြောင်းကြီးကတော့ အင်မတန်မှ ဟိုမှာကားကြီး။ ဟိုဘက်ဆက်သွားလို့မရတော့ဘူး။ မရတော့ဘူး။ ကူးကြပါတော့ ခင်ဗျားတို့ထုတ်ကြည့်လေ အဲ့ဒါကြီးကို။ ကားတစ်စီးမှာ လဲလဲတော့သွားတာမဟုတ်ဘဲနဲ့ အရှေ့ဘယ်လိုလဲကူးကြပါတော့။ ရပါတယ်၊ အပေါ်တွေဆိုကူးနိုင်တယ်လူကူး။ အနေများလေ။ မင်းတို့ ဒီလိုင်းကထွက်နေရလေ။ အာ ဘူးမှာကွာ။ တော့မလာဘူး။ ကွာ ဘယ်လိုကြောင့် အံ့ဩစရာကြီးတုံး။ ရေကြီးထဲကနေ ရေလျှံထွက်နေတာ။ ບາຍດີພີ່ນ້ອງຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ. ພີ່ນ້ອງ, ມື້ນີ້ຂ້ານ້ອຍກໍຂໍຂອບໃຈນຳທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ຂ້ານ້ອຍຢາກອອກມາເວົ້າກັບພີ່ນ້ອງກ່ຽວກັບວ່າ ໃນເມື່ອມັນເກີດໄພທຳມະຊາດ ຫຼືວ່າເກີດແຜ່ນດິນໄຫວແບບນີ້ນະພີ່ນ້ອງ, ສຳລັບຂ້ານ້ອຍ, ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ການທີ່ເຮົາຕຽມ, ເຮົາກະເຮົາຕຽມເພື່ອໄວ້ຖ້າວ່າມີມື້ໃດມື້ໜຶ່ງ ເຮົາເຈີ ເຮົາພົບແບບນີ້ນະ ແລະ ເຮົາຈະປະຕິບັດຕົວເອງແບບໃດ? ເຮົາຊິເຮັດຫຍັງກ່ອນ? ພີ່ນ້ອງ, ຂ້ານ້ອຍວ່າມັນເປັນການຕຽມຕົວຕະຫຼອດເວລາ, ເພາະວ່າໄພທຳມະຊາດນີ້ເກີດຂຶ້ນມາຫຼາຍ ຫຼາຍແບບ ແລະ ໄພທຳມະຊາດນີ້ເກີດຂຶ້ນມາໂດຍບໍ່ເຕືອນລ່ວງໜ້າໃຫ້ເຮົາໄດ້ຕຽມການກ່ອນ. ແລະ ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ມັນຄືລະເບີດເວລາທີ່ເຮົາບໍ່ຮູ້ເລື່ອງ. ແລະ ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ໃນເມື່ອເຮົາຮູ້ວ່າມັນເກີດເປັນແບບນີ້ນະພີ່ນ້ອງ, ເຮົາຕ້ອງໄດ້ຕຽມກັນ ແລະ ພະຍາຍາມໃຫ້ທຸກຄົນໃນຄອບຄົວຮູ້ຈັກວິທີເອົາຕົວລອດ. ເພາະວ່າສິ່ງທີ່ເກີດຂຶ້ນນັ້ນມັນເປັນໄພທຳມະຊາດ ແລະ ຄືຂ້ານ້ອຍຢູ່ປະເທດສະຫະລັດອາເມລິກາ, ສິ່ງທີ່ເຮົາຢູ່ປະເທດສະຫະລັດອາເມລິກາ ແລະ ຢູ່ປະເທດນອກທີ່ເຄີຍພົບເຄີຍເຫັນນີ້ນະພີ່ນ້ອງ, ລັດຖະບານເພິ່ນຈະຕຽມພ້ອມໃຫ້ເຮົາໄດ້ຮູ້ຈັກວິທີເອົາຕົວລອດ ຫຼືວ່າຊ່ອຍຕົນເອງ. ແລະ ໃນເມື່ອວ່າຢູ່ໃນປະເທດມຽນມາເນາະ ທີ່ວ່າມັນ 7.7 Richter Scale Magnitude ທີ່ວ່າມັນແຜ່ນດິນໄຫວນີ້ ມັນກະທົບໄປເຖິງກຸງເທບ ໄປເຖິງບາງກອກພຸ້ນພີ່ນ້ອງ. ສິ່ງທີ່ມັນເກີດຂຶ້ນນັ້ນ ບໍ່ມີໃຜຮັບປະກັນວ່າມັນຈະໄປເຖິງໃສ. ເພາະສະນັ້ນ ຖ້າວ່າເຮົາຕຽມຕົວ ເຮົາຢູ່ໃສກໍດີພີ່ນ້ອງ, ເພາະວ່າເຮົາບໍ່ຮູ້ວ່າມັນຊິເກີດຂຶ້ນຢູ່ໃສ. ຖ້າເຮົາຕຽມຕົວເຮົາໄວ້ວ່າມື້ນີ້ເຮົາຮຽນວ່າ ຖ້າວ່າເກີດແຜ່ນດິນໄຫວ ດອກໄຟມັນໂຍກເຍກ ມັນກວຍຕົ້ນເຕັ້ນໄປມາ ເຮົາຊິເຮັດຈັ່ງໃດ? ພີ່ນ້ອງ, ຖ້າວ່າຢູ່ປະເທດນອກພີ້ ເພິ່ນຈະຕຽມກັນໄວ້, ເພິ່ນຈະມີເອີ້ນວ່າ drill ຄືຂ້ານ້ອຍເຄີຍຢູ່ລັດຟລໍຣິດາເນາະພີ່ນ້ອງເນາະ ແລະ ລັດຟລໍຣິດານັ້ນມັນເກີດລົມພາຍຸທຸກໆປີ. ໃນເມື່ອລົມພາຍຸຈະມາ ເຮົາຈະຕຽມການຈັ່ງໃດ? ໜຶ່ງ ເຮົາຕ້ອງມີນ້ຳດື່ມ. ນ້ຳດື່ມນີ້ຕ້ອງມີໄວ້ຕະຫຼອດເວລາ ຢູ່ໃນເຮືອນໃນຊານເຮົາ ໃຫ້ກຸ້ມເປັນເດືອນ. ນ້ຳດື່ມ ນ້ຳກວດນະພີ່ນ້ອງ, ນ້ຳດື່ມ ແລະ ອາຫານສຳເລັດຮູບ ເປັນອາຫານກະປ໋ອງບໍ, ອາຫານທີ່ເຮົາບໍ່ຕ້ອງຈຳເປັນໄດ້ແຊ່ຕູ້ເຢັນ ເຮົາຈະມີໄວ້. ເພາະວ່າຢູ່ໃນລັດຟລໍຣິດານັ້ນ ມັນມີລົມພາຍຸຕະຫຼອດທຸກໆປີນະພີ່ນ້ອງ. ເພິ່ນຈະຕຽມກັນໄວ້ຈັ່ງຊັ້ນຕະຫຼອດເວລາ ແລະ ເພິ່ນກໍຈະຕຽມໄຟ ແຕ່ລະເຮືອນນີ້ນະ ເພິ່ນຕ້ອງມີເຈເນເຣເຕີຢູ່ເຮືອນໃຜເຮືອນລາວ. ຖ້າວ່າໄຟຟ້າດັບຈັ່ງຊີ້ ເຈເນເຣເຕີຂອງແຕ່ລະບ້ານແຕ່ລະເຮືອນນະ ມັນກໍຈະຂຶ້ນເອງ ອັນນະພີ່ນ້ອງ. ຫຼືວ່າມີແຜ່ນໂຊລາຊິສເຕັມ ກໍຄືແຜ່ນໂຊລາ ເພື່ອຈະຊ່ອຍຕົນເອງຫັ້ນນະພີ່ນ້ອງ, ຄອບຄົວເຮົາຈະໄດ້ບໍ່ມີຄວາມລຳບາກເກີນໄປ. ແລະ ສຳຄັນໜຶ່ງ ໂທລະສັບນີ້ເຮົາຈະຊາດໄວ້ເຕັມຕະຫຼອດເວລາ ເພື່ອເກີດສຸກເສີນຂຶ້ນມາ ໂອ້ ແບັດເຕີຣີໂທລະສັບໝົດຈັ່ງຊີ້ນະພີ່ນ້ອງ, ມັນກໍຈະເຄີກໃຊ້ ແລະ ເຮົາຈະໂທຫາໃຜບໍ່ໄດ້ນະພີ່ນ້ອງ. ສິ່ງທີ່ສຳຄັນທີ່ສຸດເລີຍ ເຮົາຈະຮູ້ຈັກ ວ່າ ໜຶ່ງ ຖ້າວ່າເກີດຫຍັງສຸກເສີນຂຶ້ນມາ ເຮົາຈະພະຍາຍາມຊ່ອຍຕົວເອງສາກ່ອນ. ຕັ້ງໃຈ ຕັ້ງໃຈແລ້ວໃຫ້ເຮົາເອົາສິ່ງຂອງສຳຄັນ ຄືກະເປົາສະພາຍບ່ຽງໃສ່ກັບອັນກະໂຕເຮົາເລີຍ. ເຮົາຕ້ອງຕຽມໄວ້ໃກ້ໂຕເຮົາຕະຫຼອດເວລາ. ຖ້າເປັນຫຍັງມາ ເຮົາຈັບ ແລ້ວເຮົາກໍໄປໄດ້ທັນທີເລີຍ ທັນດ່ວນ. ແລະ ຖ້າວ່າເຮົາມີລູກນ້ອຍຈັ່ງຊີ້ນະພີ່ນ້ອງ, ເຮົາກໍຈະຕຽມຕົວເຮົານີ້ສາກ່ອນ ວ່າເຮົານຸ່ງເຄື່ອງອຸ່ນລະບໍ່, ແລ້ວເຮົາກໍຈະມາເອົາລູກເອົາເຕົ້າ, ເອົາຄົນໃກ້ຊິດ ຫຼືວ່າເອົາແມ່ເອົາພໍ່ ຜູ້ອາວຸໂສທີ່ວ່າເພິ່ນຕ້ອງການຊ່ວຍເຫຼືອ. ແລະ ໃນເມື່ອເຮົາພະຍາຍາມຊ່ອຍຕົນເອງ ແລະ ກະຊ່ອຍຄົນໃກ້ຊິດເຮົາແລ້ວນະພີ່ນ້ອງ, ເຮົາຈະຫາທີ່ຫຼົບ. ຄືຢູ່ລັດຟລໍຣິດານະພີ່ນ້ອງ, ຖ້າວ່າມີເຮີຣິເຄນ ເພິ່ນຈະໃຫ້ໄປຢູ່ໃນຫ້ອງທີ່ມັນແຄບ ແລະ ມັນກະມີເສົາ ມີຄືທີ່ແຂງແຮງທົນທານໄດ້ ທີ່ຈະປົກປ້ອງເຮົາໄດ້ນະພີ່ນ້ອງ. ເພິ່ນຈະໃຫ້ຢູ່ແບບນັ້ນ. ຖ້າວ່າເຮົາບໍ່ໄປຢູ່ບ່ອນທີ່ເຊລເຕີເຂົາເຈົ້າມີໃຫ້. ແລ້ວຖ້າວ່າຢູ່ໃນປະເທດລາວນະພີ່ນ້ອງ, ຂ້ານ້ອຍຢາກໃຫ້ພີ່ນ້ອງລາວຢູ່ໃນປະເທດລາວນັ້ນ ຄິດເບິ່ງວ່າ ອັນນີ້ຢູ່ປະເທດມຽນມາໄດ້ຜົນກະທົບສ່ຳນີ້, ຢູ່ວຽງຈັນພໍແຕ່ຮູ້ສຶກແລ້ວກໍພາກັນແລ່ນອອກຈາກຕຶກ. ພີ່ນ້ອງ, ການທີ່ເຮົາແລ່ນອອກຈາກຕຶກ ເຮົາຈະໄປຢູ່ຖະໜົນຫົນທາງ ຫຼືວ່າສະຖານທີ່ທີ່ມັນໂລ່ງ ບໍ່ມີເສົາໄຟຟ້າ. ເຮົາຕ້ອງເບິ່ງລອບຂ້າງບໍລິເວນເຮົາ. ໜຶ່ງ ຢ້ານຕົ້ນໄມ້ລົ້ມທັບ, ຢ້ານຫຼັກເສົາໄຟຟ້າລົ້ມທັບເດ້ພີ່ນ້ອງ, ຫຼືວ່າເຮືອນຊານຕຶກສູງຈະລົ້ມທັບເຮົາ, ແລະ ເຮົາກໍຕ້ອງໄປຫາທີ່ປອດໄພຢູ່. ຖ້າວ່າແຜ່ນດິນໄຫວຈັ່ງຊີ້ນະພີ່ນ້ອງ, ຕ້ອງມູບເອົາໜ້າເອິກລົງດິນ, ມູບເອົາໜ້າເອິກລົງດິນ ແລະ ຈະຊ່ອຍຕົວເອງເພື່ອບໍ່ໃຫ້ເຮົາລົ້ມບາດເຈັບ. ການທີ່ເຮົາຊ່ອຍຕົວເອງນະພີ່ນ້ອງ, ເຮົາຈະຕ້ອງພ້ອມນັ້ນໂທລະສັບຫາຍາດຕິພີ່ນ້ອງ ຜູ້ໃດຢູ່ໃສ ເພື່ອຈະຊ່ອຍກັນໄດ້ ແລະ ກະແຈ້ງໃຫ້ຮູ້ກັນວ່າຜູ້ໃດຢູ່ໃສ. ໃນເມື່ອວ່າຄືຢູ່ປະເທດມຽນມາ, ຢູ່ປະເທດໄທ ທີ່ມີຜູ້ເສຍຫາຍ, ຜູ້ລົ້ມຕາຍເສຍຈາກກໍຫຼາຍ ແລະ ຜູ້ເຈັບບາດເຈັບກໍຫຼາຍ. ແລ້ວຍັງບໍ່ແລ້ວນະພີ່ນ້ອງ, ເຮົາເຫັນແຕ່ລະຕຶກລະຕຶກ ຜູ້ຄົນພາກັນແລ່ນອອກຈາກຕຶກ ຈາກອາຄານ ແລະ ຊ້ຳບໍ່ໜຳນະພີ່ນ້ອງ, ຂ້ານ້ອຍເຫັນແລ້ວຂ້ານ້ອຍກະໄຫວ້ພະສວດມົນສົ່ງກຳລັງໃຈໄປໃຫ້ ກະຄືວ່າຜູ້ບາດເຈັບບໍ ຫຼືວ່າຜູ້ຄົນທີ່ຢູ່ໃນໂຮງໝໍ ທີ່ໝໍພະຍາບານເພິ່ນໄດ້ແກ່ກັນອອກໄປ, ຂ້ານ້ອຍເຫັນໃຈຫຼາຍ ແລະ ຂ້ານ້ອຍກະບໍ່ຢາກໃຫ້ໃຜເກີດແບບນີ້ເນາະພີ່ນ້ອງເນາະ, ແຕ່ວ່າມັນເກີດແລ້ວ, ຖ້າວ່າມັນເກີດແລ້ວ ແລ້ວເຮົາກະຕ້ອງຈະຊ່ອຍກັນໄດ້ຫັ້ນນະ. ແລະ ຂ້ານ້ອຍກໍດີໃຈວ່າມີຜູ້ອາສາສະໝັກໄປເຮັດຢູ່ເຮັດກິນຢູ່ໃກ້ສະຖານທີ່ທີ່ເກີດເຫດນັ້ນ ແລ້ວກໍເພື່ອເພິ່ນໄດ້ເອົາຜູ້ຄົນອອກຈາກເຂດແຖວນັ້ນເນາະພີ່ນ້ອງ. ແລະ ຢາກໃຫ້ພີ່ນ້ອງເຂົ້າໃຈຢູ່ໃນປະເທດລາວນັ້ນວ່າ ຢູ່ໃນປະເທດລາວນັ້ນ ຂຸດຄົ້ນບໍ່ແຮ່ກໍຫຼາຍ ເປັນ 800 ໂຄງການ ແລະ ເຂື່ອນກໍເປັນຮ້ອຍເຂື່ອນ. ໃນເມື່ອໜ້າດິນມັນຖືກກະທົບນະພີ່ນ້ອງ, ຢູ່ກ້ອງດິນ ມັນຈະເປັນນ້ຳ ມັນຈະເຈື່ອນຢູ່ຕະຫຼອດເວລາ. ຜ່ານມານັ້ນ ໄຊຍະບູລີກໍເຄີຍແຜ່ນດິນໄຫວ. ເຮົາເຄີຍໄດ້ເຫັນວ່າຢ່າງໜ້ອຍໆສອງເທື່ອຢູ່ໃນປະເທດລາວທີ່ມັນແຜ່ນດິນໄຫວ, ແຕ່ມັນຍັງບໍ່ທັນແຮງເທື່ອ. ແຕ່ພີ່ນ້ອງຄິດເບິ່ງດູວ່າ ຖ້າວ່າປະເທດລາວເກີດກະທົບແບບນີ້ນະ, ພີ່ນ້ອງເຮືອນຊານບ້ານຊ່ອງຈະເຮັດແນວໃດ? ເຮືອນຊານບ້ານຊ່ອງທຸກທ່ານທຸກຄົນ, ພີ່ນ້ອງລາວຢູ່ໃນປະເທດນັ້ນ ມີປະກັນໄພແລ້ວບໍ່? ເພື່ອວ່າຖ້າວ່າເຮືອນຊານຖືກທຳລາຍດ້ວຍໄພທຳມະຊາດນີ້ ແລ້ວເຮົາຈະເອົາເງິນມາສ້າງໃໝ່, ສ້າງບ້ານໃໝ່ບໍ ຫຼືວ່າເຮົາຈະສ້ອມແປງໄດ້ຈັ່ງໃດ? ຢາກໃຫ້ພີ່ນ້ອງຄິດເບິ່ງວ່າ ເຮົາຈະຊ່ອຍເຮົາຈັ່ງໃດ ພີ່ນ້ອງ, ໂດຍສະເພາະແມ່ນພີ່ນ້ອງລາວຢູ່ໃນປະເທດ ວ່າປັດຈຸບັນນີ້ນະ ຖ້າວ່າປະຊາຊົນລາວຖືກຜົນກະທົບແຜ່ນດິນໄຫວນີ້ ປະຊາຊົນລາວຖືກຜົນກະທົບແຜ່ນດິນໄຫວ, ຄະນະພັກລັດຊິຊ່ອຍປະຊາຊົນລາວບໍ່? ພີ່ນ້ອງເຄີຍຄິດເບິ່ງບໍ່? ເພາະວ່າດຽວນີ້ເຮົາເຫັນແລ້ວມຽນມາ, ມຽນມານັ້ນ ປະຊາຊົນຊ່ອຍກັນເອງສ່ວນຫຼາຍ. ໃນເມື່ອປະຊາຊົນຊ່ອຍກັນເອງ, ພີ່ນ້ອງລາວກໍຕ້ອງຄິດເບິ່ງ, ເພາະວ່າຄະນະລັດຖະບານຂອງປະເທດລາວກັບປະເທດມຽນມາກໍບໍ່ຕ່າງກັນ, ສູສີການປົກຄອງ. ມີແຕ່ພີ່ນ້ອງລາວຢູ່ໃນປະເທດນັ້ນຈະຊ່ອຍກັນເອງໄດ້. ພີ່ນ້ອງເຫັນບໍ່ ປະເທດໄທ ເພິ່ນມີການຊ່ວຍເຫຼືອທຸກແບບ. ຄະນະລັດຖະບານເພິ່ນເຮັດວຽກ, ແຕ່ວ່າຖ້າລາວເຮົາເກີດໄພພິບັດຂຶ້ນມານີ້ນະພີ່ນ້ອງ, ມັນຈະເປັນຈັ່ງໃດ? ຄັນແຜ່ນດິນຍະຈັ່ງຊີ້ເດ, ພີ່ນ້ອງຊິໄປມາຫາສູ່ໄດ້ຈັ່ງໃດ? ເຮົາຕ້ອງຄິດເບິ່ງວ່າ ຢູ່ໃນປະເທດລາວນັ້ນ ຖ້າວ່າມີການເກີດສຸກເສີນເກີດຂຶ້ນ, ຜູ້ໃດຊິມາຊ່ອຍເຮົາ? ເພາະວ່າລັດຖະບານ ຫຼືວ່າຄະນະພັກລັດນີ້ ເພິ່ນມີໜ່ວຍກູ້ໄພສ່ຳໃດ? ເພິ່ນມີການຊ່ວຍເຫຼືອແບບໃດແດ່? ທຸກສິ່ງທຸກຢ່າງທີ່ເຮົາເຫັນ ປະຊາຊົນໄດ້ເປັນຜູ້ຮັບເຄາະ, ພັກລັດເຂົາເຈົ້າຈະເອົາຕົວລອດເປັນຍອດດີ ແລະ ຢາກໃຫ້ພີ່ນ້ອງລາວນັ້ນຕຽມຕົວ. ຖ້າວ່າຜູ້ໃດ ພີ່ນ້ອງທ່ານໃດມີເງິນມີຄຳ ກໍໃຫ້ຖະໜອມໄວ້ ເພື່ອເກີດສຸກເສີນລະມາ ເຮົາຈະຊ່ວຍເຫຼືອຕົວເອງໄດ້. ຊຸມື້ນີ້ເງິນຫາຍາກ, ຄ່າຄອງຊີບກໍແພງ, ຢືມໃຜຂໍໃຜກໍຄືຊິຍາກ, ເພາະວ່າທຸກຄົນກໍຕ້ອງເອົາຕົວລອດ. ຢາກໃຫ້ພີ່ນ້ອງຢູ່ໃນປະເທດນັ້ນຄິດເບິ່ງວ່າ ການທີ່ເຮົາຈະຕຽມຕົວ, ຕຽມໃຈ, ທັງລະບົບຮ່າງກາຍ ແລະ ສະໝອງເຮົານີ້ນະພີ່ນ້ອງ, ເຮົາຕ້ອງໄດ້ຮັບຮູ້ ແລະ ເຂົ້າໃຈບັນຫາລ່ວງໜ້າ ເພື່ອເຮົາຈະຊ່ອຍຕົວເອງໄດ້. ໃນເມື່ອເຮົາເຫັນວ່າປະເທດອື່ນເປັນແບບຢ່າງໃຫ້ແລ້ວ, ເຮົາຕ້ອງຕຽມຕົວ. ຢູ່ໃນປະເທດລາວ ຖ້າວ່າບາດເຈັບມາ ເຮົາຊິໄປປົວໃສ? ເງິນຄຳເຮົາຊິເອົາມາແຕ່ໃສ? ຂ້ານ້ອຍວ່າ ຖ້າວ່າພີ່ນ້ອງຢູ່ໃນປະເທດນັ້ນ ອວຍໜ້າເບິ່ງສະພາບຂອງໂລກ ຄວາມເປັນຈິງນະພີ່ນ້ອງ, ເຮົາບໍ່ມີເວລາຈະໄປມ່ວນຊື່ນ, ເຮົາບໍ່ມີເວລາຈະໄປຊຸມແຊວ. ເພາະວ່າຊີວິດທຸກຄົນມັນແສນສາຫັດຢູ່ໃນປະເທດລາວນັ້ນ. ຊີວິດທຸກຄົນຢູ່ໃນປະເທດລາວຕ້ອງການເອົາອົກເອົາໃຈ ໃຫ້ຕົວເອງເປັນຜູ້ບັງຄັບບັນຊາຊີວິດຂອງຕົວເອງແບບຮັກຕົວເອງ. ຖ້າເຮົາຮັກຕົວເອງນະພີ່ນ້ອງ, ເຮົາຈະເຮັດທຸກສິ່ງທຸກຢ່າງ ມີແຕ່ແນວດີໆ ເພື່ອສຸຂະພາບຈິດໃຈ ແລະ ຮ່າງກາຍຂອງເຮົາ. ເຮັດດີໆແບບໃດ? ຖ້າວ່າອັນໃດມັນດີຕໍ່ສຸຂະພາບຮ່າງກາຍຂອງເຮົາ ແລະ ຈິດໃຈຂອງເຮົາ, ເຮົາກໍຕ້ອງເຮັດຈັ່ງຊັ້ນ. ຢ່າທຳລາຍຕົວເອງພີ່ນ້ອງ, ຮັກຕົວເອງ. ຖ້າເຮົາເຊົາດື່ມເຫຼົ້າດື່ມເບຍໄດ້, ຂ້ານ້ອຍຂໍໃຫ້ເຊົາ. ເພາະວ່າມັນບໍ່ຊ່ອຍຫຍັງດອກ, ມັນມີແຕ່ທຳລາຍຕົວເອງ ແລະ ເຮັດໃຫ້ຜູ້ອື່ນເຫັນວ່າເຮົາບໍ່ຮັກເຮົາເອງ, ແລະ ຊິໃຫ້ຜູ້ອື່ນຮັກເຮົາໄດ້ຈັ່ງໃດ? ມັນເປັນຈັ່ງຊັ້ນນະພີ່ນ້ອງ. ຢາກໃຫ້ພີ່ນ້ອງເຂົ້າໃຈວ່າ ທີ່ຂ້ານ້ອຍມາເວົ້າມາວ່ານີ້ ກໍຍ້ອນຂ້ານ້ອຍຮັກແພງພີ່ນ້ອງເດ້. ແບ່ງເວລາທຸກເວລາທີ່ອອກມາມາເວົ້າມາວ່ານຳພີ່ນຳນ້ອງ, ກໍຢາກໃຫ້ພີ່ນ້ອງເຂົ້າໃຈວ່າ ຂ້ານ້ອຍເປັນຫ່ວງ, ຂ້ານ້ອຍຮັກເຊື້ອສາຍລາວ, ຂ້ານ້ອຍຮັກຊີວິດ ແລະ ກໍຮັກຊີວິດຂອງພີ່ນ້ອງພ້ອມ. ຢາກເຫັນຄົນລາວເຮົາມີຄວາມສຸກ ຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກ. ຂ້ານ້ອຍວ່າເຊື້ອສາຍລາວເຮົານີ້ທົນທຸກທໍລະມານຫຼາຍຟ້າລ້າປີ ຕັ້ງແຕ່ດຶກດຳບັນ, ຕັ້ງແຕ່ບັນພະບຸລຸດລາວ ທໍລະຫົດ, ຫົດຫູ່ ທັງຈິດໃຈ ແລະ ຮ່າງກາຍ, ໜີຕາຍຕະຫຼອດເວລາ. ຈົນມາບັດນີ້, ຂ້ານ້ອຍວ່າຖ້າວ່າຄົນລຸ້ນຫຼັງເອົາຈິດໃສ່ໃຈຊາ ເບິ່ງວ່າສະພາບຂອງຊຸມື້ນີ້ ພີ່ນ້ອງລາວເຮົາຢູ່ແບບໃດ? ຂ້ານ້ອຍຢາກໃຫ້ທຸກຄົນເອົາໃຈໃສ່, ຮັກຕົວເອງ, ຮັກຄອບຄົວ, ຢູ່ກັບຄອບຄົວ, ເອົາໃຈໃສ່ກັບຄອບຄົວ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ ເປີດໃຈຮັບສະພາບຂອງຄວາມເປັນຈິງ. ຄວາມເປັນຈິງຂອງໂລກນີ້ນະພີ່ນ້ອງ, ມີແຕ່ສິ່ງທີ່ເຮົາເຮັດໃຫ້ເຮົາໄດ້ຮຽນຮູ້, ໃຫ້ເຮົາໄດ້ຮຽນຮູ້ທຸກສິ່ງທຸກຢ່າງ, ດີຫຼືບໍ່ດີກໍດີ, ມີແຕ່ວ່າເຮົາໄດ້ຮຽນຮູ້, ໄດ້ປະສົບການ. ອັນໃດທີ່ເຮົາຮຽນ, ເຮົາໄດ້ປະສົບການແລ້ວ, ເຮົາຕ້ອງເຂັ້ມແຂງກວ່າເດີມ. ຢ່າຕົກເປັນເຫຍື່ອຂອງໄພສັງຄົມ, ຢ່າຕົກເປັນເຫຍື່ອຂອງສິ່ງທີ່ບໍ່ຄວນເລີຍ. ຂ້ານ້ອຍກະເຫັນຂ່າວເນາະ ກະຫົດຫູ່ໃຈ ແລ້ວກະຮັກແພງຄົນໃນໂລກນີ້ແຫຼະ ຄົນທັງໂລກເລີຍ ພີ່ນ້ອງລາວ ພີ່ນ້ອງໄທ ທຸກທ່ານທຸກຄົນ ພີ່ນ້ອງທຸກຄົນທີ່ຮັກຄວາມເປັນທຳ ຮັກຄວາມເປັນມະນຸດນີ້ນະພີ່ນ້ອງ ຢາກໃຫ້ທຸກຄົນປະສົບແຕ່ສິ່ງດີໆ ຢາກໃຫ້ທຸກຄົນມີຄວາມສຸກ. ສິດທິມະນຸດຂອງຄວາມເປັນຄົນ ກໍຄືເຮົາຢູ່ຕາມທຳມະຊາດ, ຮັບຮູ້ທຳມະຊາດ, ເຂົ້າໃຈທຳມະຊາດ ແລະ ປັບຕົວເອງໃຫ້ເຂົ້າກັບທຳມະຊາດອີກເດ້ພີ່ນ້ອງ. ເຮົາປັບເຮົາເອງນີ້ແຫຼະໃຫ້ເຂົ້າກັບທຳມະຊາດ. ແຕ່ຖ້າວ່າເມື່ອໃດເຮົາໄປປັບທຳມະຊາດໃຫ້ເຂົ້າກັບເຮົາ ໃນສິ່ງທີ່ເຮົາມັກ, ເມື່ອນັ້ນທຳມະຊາດກໍຈະປັບເພິ່ນເອງຄືກັນ. ພີ່ນ້ອງເຫັນບໍ່? ມັນກໍເປັນກົງກຳກົງກວຽນເດ້. ມັນເປັນກົງກຳກົງກວຽນທີ່ຕ້ອງເຂົ້າໃຈ. ໃນເມື່ອວ່າໂລກນີ້ນະພີ່ນ້ອງ ເພິ່ນສ້າງມາໃຫ້ມະນຸດ ສັດສາວາສິ່ງໄດ້ຢູ່ຮ່ວມກັນ, ເຮົາເປັນຄົນຂຶ້ນມາແລ້ວ, ເຮົາມາຢູ່ໃນໂລກມະນຸດນີ້, ເຮົາເກີດມີພາລະໜ້າທີ່, ມີຄວາມໂລບໂກດຫຼົງ, ມີທຸກສິ່ງທຸກຢ່າງຢູ່ໃນໂລກນີ້, ແຕ່ເຮົາບໍ່ຮູ້ວ່າຂອບເຂດເຮົາມັນຢູ່ໃສ, ຄວາມຢາກຂອງເຮົາມັນຢູ່ໃສ. ແລະ ໃນເມື່ອວ່າຜູ້ປົກຄອງປະເທດເພິ່ນຮູ້ຂອບເຂດຈຳກັດນະພີ່ນ້ອງ, ມັນກໍບໍ່ຍາກ, ບໍ່ເໜືອກວ່າຄວາມພະຍາຍາມ. ຖ້າເຮົາເຂົ້າໃຈທຳມະຊາດ, ເຮົາກໍບໍ່ຕ້ອງທຳລາຍຫຼາຍ, ທຳລາຍທຳມະຊາດ. ຖ້າເຮົາເຮັດຫຍັງມັນຫຼາຍເກີນໄປ, ມັນບໍ່ພໍດີນະພີ່ນ້ອງ, ທຸກສິ່ງທຸກຢ່າງຈະປັບເຂົ້າຢູ່ໃນສາຍກາງ. ຄືຢູ່ມຽນມາ, ອັນນີ້ຂ້ານ້ອຍເຂົ້າໃຈວ່າລັດຖະບານເພິ່ນໃຫ້ຈີນມາຂຸດຄົ້ນບໍ່ແຮ່ 100 ກວ່າໂຄງການ. ແລະ ໃນເມື່ອວ່າລັດຖະບານຂອງຜະເດັດການທະຫານປົກຄອງປະເທດຊາດບ້ານເມືອງ ເຮັດໃຫ້ປະຊາຊົນນັ້ນທຸກຍາກລຳບາກ, ບໍ່ໄດ້ຊ່ອຍໃຫ້ຊີວິດຂອງປະຊາຊົນນັ້ນດີຂຶ້ນເລີຍ. ຄັນບໍ່ຊັ້ນ ພີ່ນ້ອງຊາວມຽນມາເພິ່ນບໍ່ໜີມາເຮັດການເຮັດວຽກຢູ່ໃນປະເທດໄທດອກ. ພີ່ນ້ອງເຫັນບໍ່ນະ? ຖ້າວ່າປະເທດໃດເດືອດຮ້ອນ ຕ້ອງໄດ້ໜີໄປເພິ່ງປະເທດອື່ນ. ຍັງໂຊກດີວ່າປະເທດໄທເພິ່ນຍັງອ້າແຂນຮັບ. ປະຊາຊົນຊາວໄທເພິ່ນກໍຍັງມີຈິດເມດຕາ. ເພິ່ນຍັງໃຫ້ວຽກເຮັດງານທຳ, ບໍ່ຕ່າງຫຍັງກັບລາວເຮົາ ແມ່ນບໍ່ພີ່ນ້ອງ? ລາວເຮົາກັບມຽນມານີ້ ຢູ່ໃນສະພາບຄ້າຍຄຽງກັນ. ແຕ່ວ່າລາວຍັງດ້ອຍພັດທະນາກວ່າມຽນມາ, ແຕ່ວ່າລັດຖະບານຈາກການເລືອກຕັ້ງນັ້ນ ມັນສູສີກັນ. ໃນເມື່ອເຮົາເຫັນຈັ່ງຊັ້ນນະພີ່ນ້ອງ, ປະຊາຊົນຕ້ອງເອົາຕົວລອດເປັນຍອດດີ. ປະຊາຊົນຕ້ອງໄດ້ຊ່ອຍກັນເອງ. ປະຊາຊົນຢູ່ໃນປະເທດນັ້ນຕ້ອງໄດ້ຮັບຄ ຄວາມທຸກຍາກລຳບາກ ຫຼາຍກວ່າປະເທດທີ່ລັດຖະບານມາຈາກການເລືອກຕັ້ງ ແລະ ລັດຖະບານສ້າງວຽກເຮັດງານທຳໃຫ້ປະຊາຊົນຂອງເພິ່ນ. ອັນນັ້ນຄືການບໍລິຫານປະເທດຊາດບ້ານເມືອງທີ່ມີຄວາມເປັນທຳ. ຂ້ານ້ອຍເຫັນໃຈໝົດທຸກຝ່າຍ, ໝົດທຸກຄົນ. ຂ້ານ້ອຍຈຶ່ງໄດ້ອອກມາເວົ້າມາວ່າ ຂ້ານ້ອຍຢ້ານ, ຢ້ານປະເທດລາວນັ້ນ ເກີດໄພພິບັດຂຶ້ນມາດ້ວຍນ້ຳມືຂອງພັກລັດ ທີ່ໃຫ້ຈີນສຳປະທານ 800 ກວ່າແຫ່ງ, ຂຸດຄົ້ນບໍ່ແຮ່ຍັງບໍ່ແລ້ວ, ຍັງມີເຂື່ອນອີກ 100 ເຂື່ອນ ລະເບີດເວລາເຕັມປະເທດລາວເລີຍພີ່ນ້ອງ. ແລ້ວເຮົາຢູ່ນອກປະເທດພີ້ ຫຼຽວໄປປະເທດລາວນະພີ່ນ້ອງ, ຄິດຮອດ, ຄິດຮອດພີ່ນ້ອງ, ຢ້ານເກີດແບບເຂື່ອນເຊປຽນເຊນ້ຳນ້ອຍແຕກ. ເພາະວ່າໜ້າດິນມັນບໍ່ສະເໝີກັນແລ້ວ. ໃນເມື່ອໜ້າດິນບໍ່ສະເໝີ, ທາງລຸ່ມມັນກໍຕ້ອງປັບສະພາບຂອງໜ້າດິນ. ເພາະວ່າໂລກເຮົາມັນກົມເດ້ພີ່ນ້ອງ. ໂລກບໍ່ໄດ້ເປັນແຜ່ນ ຄືເຮົາແລ່ນຢູ່ໃນຖະໜົນຫັ້ນເດ້. ໂລກ, ໜ່ວຍໂລກນີ້ມັນກົມ ແລະ ຢູ່ໃນພື້ນດິນທີ່ເຮົາຢູ່ອາໄສນີ້, ເຮົາຢູ່ໜ້າດິນຂອງໂລກ ແລະ ຢູ່ໃນໃຕ້ດິນຂອງໂລກນັ້ນ, ຢູ່ໃນວົງກົມຫັ້ນ, ມັນເປັນນ້ຳ. ແລ້ວມື້ໃດມື້ໜຶ່ງ ຖ້າວ່າໜ່ວຍໂລກນີ້ໝູນອຽງໄປພຸ້ນອຽງໄປພີ້, ພີ່ນ້ອງຄິດເບິ່ງບໍ່ ວ່າໝູນໄປທາງໃດ? ໄວສ່ຳໃດ? ແກ່ງສ່ຳໃດ? ແລະ ແຜ່ນດິນຢູ່ບ່ອນໃດຊິເຈື່ອນໄປນຳ? ຂ້ານ້ອຍຢ້ານວ່າປະເທດລາວນັ້ນ ເກີດລະເບີດເວລານັ້ນຂຶ້ນມາ ແລະ ປະຊາຊົນຄົນທີ່ໃກ້ແຖວນັ້ນຊິເຮັດຈັ່ງໃດ? ຊິຊ່ອຍຕົວເອງໄດ້ຈັ່ງໃດ? ຂ້ານ້ອຍບໍ່ໄດ້ເວົ້າໃຫ້ຢ້ານ. ມີພີ່ນ້ອງຂຽນເຂົ້າມາວ່າ ຢ່າສູ່ເວົ້າໃຫ້ຢ້ານຫຼາຍ. ຂ້ານ້ອຍບໍ່ໄດ້ເວົ້າໃຫ້ຢ້ານ, ຂ້ານ້ອຍເວົ້າໃຫ້ເພື່ອເຕືອນສະຕິ, ເພື່ອເຕືອນກັນວ່າ ຖ້າວ່າມັນເກີດສຸກເສີນອີ່ຫຼີ, ເຮົາຊິປະຕິບັດກັນຈັ່ງໃດ? ເຮົາຊິຊ່ອຍກັນໄດ້ຈັ່ງໃດ? ຫັ້ນນະ. ຂ້ານ້ອຍຢາກໃຫ້ພີ່ນ້ອງຢູ່ທາງໃນຫັ້ນນະ, ຢູ່ໃນປະເທດຫັ້ນນະ, ຕຽມການກັນວ່າຖ້າເກີດສຸກເສີນອີ່ຫຼີ ເຮົາຊິເຮັດຈັ່ງໃດ? ເພາະວ່າຂ້ານ້ອຍຢູ່ນອກປະເທດພີ້, ຂ້ານ້ອຍໄປຊ່ອຍບໍ່ໄດ້, ຂ້ານ້ອຍໄປເຮັດຫຍັງກໍບໍ່ໄດ້. ບາງທ່ານເພິ່ນວ່າ ກໍບໍ່ມາບໍລິຫານຊະເດ. ພີ່ນ້ອງ, ຖ້າມັນງ່າຍປານນັ້ນຫັ້ນນະ, ມັນບໍ່ເປັນດອກ. ຖ້າມັນງ່າຍປານນັ້ນຫັ້ນ, ຄົນດີເພິ່ນໄປບໍລິຫານຮຽບຮ້ອຍແລ້ວ, ປະເທດບໍ່ໄດ້ລົ້ມຈົມປານນັ້ນ. ພີ່ນ້ອງກໍເວົ້າຫຍັງກໍໃຫ້ຄິດເບິ່ງແດ່ວ່າມັນສົມຄວນບໍ່? ເພາະວ່າສຳລັບຂ້ານ້ອຍອອກມາເວົ້ານີ້, ຂ້ານ້ອຍກໍບໍ່ໄດ້ຫວັງວ່າຊິໄປບໍລິຫານບ້ານເມືອງຫຼືຈັ່ງໃດ. ຂ້ານ້ອຍມີແຕ່ຫວັງວ່າ ຢາກໃຫ້ພີ່ນ້ອງຢູ່ໃນປະເທດລາວນັ້ນເຂົ້າໃຈການທີ່ຂ້ານ້ອຍເປັນຫ່ວງ ແລ້ວກໍຢາກໃຫ້ພີ່ນ້ອງລາວຫັ້ນມີຄວາມສຸກ, ມີຄວາມຢູ່ເຢັນເປັນສຸກຫັ້ນນະພີ່ນ້ອງ. ມັນມີຄວາມສຸກທັງກາຍ ແລະ ໃຈ, ແຕ່ລະມື້ແຕ່ລະວັນນັ້ນ ມັນເປັນສະຫວັນເມືອງຄົນແລ້ວ, ມັນເປັນລາບອັນປະເສີດແລ້ວ ແລະ ຢາກໃຫ້ພີ່ນ້ອງຢູ່ໃນປະເທດລາວຫັ້ນມີເຊັ່ນດຽວກັນ. ແລະ ຖ້າວ່າປະເທດລາວຫັ້ນນະ ຈະເປັນແບບນີ້ຕໍ່ໄປຫັ້ນນະ, ຖ້າວ່າມັນເກີດສຸກເສີນມາອີກ ແບບເຂື່ອນເຊປຽນເຊນ້ຳນ້ອຍ ແລະ ພີ່ນ້ອງລາວຊິໄປເພິ່ງໃຜ? ແລະ ຜູ້ຕາຍກໍຕາຍໄປ, ຜູ້ຖືກນ້ຳຖ້ວມ ຂະໜາດເງິນເຂົາເຈົ້າເອົາມາຊ່ວຍເຫຼືອປະຊາຊົນຍັງບໍ່ໄດ້. ຊິເຮັດຈັ່ງໃດພີ່ນ້ອງ? ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າຂ້ານ້ອຍເປັນຫ່ວງ ຂ້ານ້ອຍເປັນຫ່ວງພີ່ນ້ອງລາວຢູ່ໃນປະເທດຫັ້ນນະ ແລະ ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນຕຽມການກັນ. ເພາະວ່າຂະໜາດມຽນມາກໍຍັງເປັນ, ພີ່ນ້ອງຄິດບໍ່ວ່າມັນຊິສະເທືອນຮອດປະເທດໄທ, ຮອດກຸງເທບພຸ້ນນະ? ຕັ້ງແຕ່ເໜືອລົງໄປຈົນຮອດກຸງເທບ, ມັນຊື່ລົງໄປເລີຍ. ອັນນີ້ມັນກໍໜ້າຄິດໄດ໋ພີ່ນ້ອງ. ຖ້າເຮົາຕຽມການກັນໄວ້ລ່ວງໜ້າ, ຖ້າມັນເກີດມາອີ່ຫຼີ, ເຮົາກໍບໍ່ຕ້ອງຕົກໃຈເກີນໄປ. ເຮົາກໍຮູ້ວ່າເຮົາຊິເຮັດຈັ່ງໃດ, ເຮົາຊິຊ່ອຍຕົວເອງໄດ້ຈັ່ງໃດ, ຈັ່ງຊັ້ນນະພີ່ນ້ອງ. ມັນກໍບໍ່ໄດ້ມີຫຍັງຍາກເກີນໄປດອກ ແລະ ກໍມັນກໍບໍ່ແມ່ນວ່າຊິໄປ ໂອ້ຍ ຢ້ານເດ້ ຢ້ານເດ້ ມັນບໍ່ແມ່ນຈັ່ງຊັ້ນ. ຖ້າເຮົາຕຽມການໄວ້ແລ້ວ ເຮົາບໍ່ຢ້ານ ເຮົາບໍ່ຢ້ານແບບນັ້ນເດ້. ຍ້ອນວ່າເຮົາບໍ່ຮູ້ ເຮົາບໍ່ເຂົ້າໃຈ ເຮົາບໍ່ຮູ້ວິທີຊ່ອຍຕົນເອງ ເຮົາຈຶ່ງຢ້ານ ແມ່ນບໍ່ພີ່ນ້ອງ? ຫັ້ນແຫຼະ ຂ້ານ້ອຍກໍຢາກໃຫ້ພີ່ນ້ອງ ອັນນັ້ນ ຄິດເບິ່ງວ່າສິ່ງທີ່ເກີດຂຶ້ນນັ້ນ ເຮົາຊິເຮັດຈັ່ງໃດ? ເຮົາຊິປະຕິບັດກັນຈັ່ງໃດຕໍ່ໄປ? ແລະ ຂ້ານ້ອຍກໍເສຍໃຈ ຢາກໃຫ້ທຸກຄົນຢູ່ດີກິນດີ, ແຕ່ວ່າສິ່ງທີ່ມັນເກີດຂຶ້ນກໍບໍ່ມີໃຜຢາກໃຫ້ມັນເກີດ, ແຕ່ມັນກໍເກີດແລ້ວ ແລະ ເຮົາກໍສົ່ງກຳລັງໃຈໄປໃຫ້ກັນ. ຂ້ານ້ອຍໄຫວ້ພະພາວະນາຕະຫຼອດ ໃຫ້ພີ່ນ້ອງຊາວໄທ, ຊາວລາວ, ຊາວມຽນມາ ທຸກທ່ານທຸກຄົນທີ່ຖືກຜົນກະທົບກ່ຽວກັບແຜ່ນດິນໄຫວຄັ້ງນີ້ ໃຫ້ໜັກກາຍເປັນເບົາ, ຂໍໃຫ້ດີຂຶ້ນ, ຂໍໃຫ້ເຊົາໄວໆ ແລ້ວກໍຂໍໃຫ້ເພິ່ນພົບຄູ່ຄົນທຸກຄົນເນາະ ແລ້ວກະສົ່ງກຳລັງໃຈໄປໃຫ້ທຸກທ່ານທຸກຄົນທີ່ເພິ່ນຊ່ອຍເຫຼືອຜູ້ບາດເຈັບອອກມາ, ທ່ານໝໍ, ພະຍາບານ, ຜູ້ໃດກ່ຽວຂ້ອງກັບເຫດການນີ້ນະພີ່ນ້ອງ. ກໍໄດ້ສົ່ງກຳລັງໃຈໄປໃຫ້, ຂໍໃຫ້ທຸກທ່ານທຸກຄົນຈົ່ງໄດ້ບຸນຫຼາຍໆ. ຂ້ານ້ອຍເຫັນຄົນດີຫຼາຍ, ເຫັນຄົນດີໄປຊ່ອຍ, ໄປເຮັດຢູ່ເຮັດກິນກໍຍັງດີພີ່ນ້ອງ, ໄປຍື່ນນ້ຳຍື່ນໃນໃຫ້ຜູ້ເຮັດວຽກໜັກກໍດີໃຈນຳ. ເພາະວ່າຢູ່ໃນປະເທດໄທນະ ເພິ່ນຊ່ອຍກັນອີ່ຫຼີ, ຂ້ານ້ອຍດີໃຈ. ແລ້ວບັດນີ້ຢູ່ມຽນມາ ຂ້ານ້ອຍຍັງບໍ່ເຫັນ ນອກຈາກວ່າປະຊາຊົນຊ່ອຍກັນເອງ, ຂ້ານ້ອຍກໍຫົດຫູ່ ອີ່ຕົນສົງສານເພື່ອນມະນຸດຮ່ວມໂລກ. ຊັ້ນແຫຼະພີ່ນ້ອງ, ຂ້ານ້ອຍກໍບໍ່ມີຫຍັງຫຼາຍ, ແຕ່ວ່າຂ້ານ້ອຍກໍຢາກອອກມາເວົ້າມາວ່າ, ເພາະວ່າ ໜຶ່ງ ສິດທິຂອງຄວາມເປັນຄົນນະພີ່ນ້ອງ, ສິດທິມະນຸດຂອງຄວາມເປັນຄົນ ກໍແມ່ນວ່າຈິດເມດຕາ, ຈິດເມດຕາແກ່ເພື່ອນມະນຸດຮ່ວມໂລກ. ເຫັນແລ້ວກໍອີ່ດູຕົນສົງສານ. ແຕ່ວ່າຢູ່ເຄິ່ງໂລກ, ເຮົາຢູ່ເຄິ່ງໂລກພີ່ນ້ອງ, ເຮົາກໍເລີຍສົ່ງກຳລັງແຮງໃຈໄປໃຫ້. ຢາກໃຫ້ພີ່ນ້ອງເຂົ້າໃຈວ່າ ເຮົາຢູ່ນອກປະເທດພີ້ ກໍບໍ່ໄດ້ຫັນຫຼັງໃຫ້ພີ່ນ້ອງຢູ່ເຄິ່ງໂລກ, ຫຼຽວເບິ່ງຕະຫຼອດເວລາ, ເປັນຫ່ວງຕະຫຼອດເວລາ. ຢາກໃຫ້ນ້ອງນຸ່ງລູກຫຼານຜູ້ທີ່ເກີດໃໝ່ໃຫຍ່ນຳຫຼັງນັ້ນໄດ້ມີໂອກາດ, ໄດ້ມີໂອກາດ ໄດ້ຮ່ຳຮຽນ, ມີການສຶກສາສູງໆ ເພື່ອຈະໄດ້ເຂົ້າໃຈທຳມະຊາດເພິ່ນສ້າງໄວ້ນີ້ ກໍເພື່ອໃຫ້ປະຊາຊົນທຸກຄົນຢູ່ໃນໂລກນີ້ນະ ກັບສັດສາວາສິ່ງໄດ້ອາໄສທຳມະຊາດ. ແລະ ຖ້າວ່າຄົນທຳລາຍທຳມະຊາດໝົດແລ້ວນະພີ່ນ້ອງ, ຄົນ ສັດສາວາສິ່ງຈະໄປອາໄສທຳມະຊາດແບບໃດ? ເພາະວ່າບໍ່ມີແລ້ວ. ເພາະວ່າໂລກໜ່ວຍນີ້ ໂລກໃບນີ້ ເພິ່ນສ້າງຂຶ້ນມາ ມີແມ່ນ້ຳລຳທານໄຫຼຕາມທິດທາງຂອງເພິ່ນໄປ ແລະ ເພິ່ນກໍມີປ່າໄມ້ທຳມະຊາດ ແຕ່ລະບ່ອນແຕ່ລະທີ່. ເພິ່ນສ້າງສັດສາວາສິ່ງຂຶ້ນມາໃຫ້ຢູ່ບ່ອນນັ້ນບ່ອນນີ້ ແລະ ເພິ່ນສ້າງມະນຸດນີ້ ຄົນນີ້ຂຶ້ນມາຢູ່ໃນໂລກໃບນີ້. ພີ່ນ້ອງ, ຂ້ານ້ອຍເຂົ້າໃຈວ່າຄົນນີ້ນະ ເພິ່ນບອກວ່າໂລກມະນຸດ, ເພິ່ນສົ່ງມະນຸດລົງມາເກີດ. ຄຳວ່າມະນຸດນັ້ນເໜືອກວ່າຄົນ. ຄຳວ່າມະນຸດນັ້ນເປັນຄົນທີ່ສົມບູນແບບໃນດ້ານຄວາມຄິດ ແລະ ຈິດໃຈມີມະນຸດສະທຳ. ມີສິດທິຂອງຄວາມເປັນຄົນຢູ່ໃນນັ້ນ, ມີຄວາມຮັກຕໍ່ເພື່ອນມະນຸດດ້ວຍກັນ, ມີຄວາມເມດຕາປານີຕໍ່ເພື່ອນມະນຸດດ້ວຍກັນ ແລະ ຮັກຄວາມເປັນທຳໃນໂລກນີ້. ແຕ່ວ່າບັດມາເກີດມາ ໃຫຍ່ກ້າໜ້າບານຂຶ້ນມາ, ຈິດດວງນັ້ນທີ່ເພິ່ນສົ່ງລົງມາເກີດນັ້ນ 12 13 ປີ ເກີດມີກິເລດຕັນຫາ. ໃຫຍ່ມາເປັນຜູ້ໃຫຍ່ແລ້ວ ຍິ່ງມີກິເລດຕັນຫາຫຼາຍ, ໝົດຂອງຄວາມເປັນມະນຸດ. ເພາະວ່າມະນຸດເປັນສົມບູນແບບ. ໃນເມື່ອໝົດຂອງຄວາມເປັນມະນຸດແລ້ວ ເກີດເປັນຄົນ. ຄົນເປັນຈັ່ງໃດພີ່ນ້ອງ? ໂຕ ຄ ໂຕໄມ້ກົງ ໂຕ ລ ເນາະ ໂຕ ລ ລໍລິງຫັ້ນນະພີ່ນ້ອງ. ຄົນ ຢູ່ໃນຄວາມເປັນຄົນນັ້ນ ເຮັດຫຍັງແດ່? ມີໂລບ ໂກດ ຫຼົງ. ຊິຢູ່ບ່ອນໃດກໍຕາມ ຂ້າສັດຕັດຊີວິດ ແມ່ນບໍ່ພີ່ນ້ອງ? ຄຳວ່າຄົນເດ້ ເຮັດໄດ້ໝົດທຸກຢ່າງ. ຂ້າດ້ວຍຄຳເວົ້າຄຳວ່າກໍມີ, ເຮັດໃຫ້ຜູ້ອື່ນເສຍໃຈ, ຜິດໃຈ, ອັນນັ້ນກໍຂ້າຄືກັນ. ຂ້ານ້ຳໃຈ, ຂ້າຄວາມຮູ້ສຶກນຶກຄິດນະພີ່ນ້ອງ, ຫັ້ນນັ້ນແຫຼະ ກໍເປັນບາບຄືກັນເດ້. ບໍ່ແມ່ນແຕ່ວ່າຂ້າອັນດ້ວຍກາຍ, ຂ້າດ້ວຍວາຈານີ້ຍິ່ງເຕັກບາບມະຫັນ. ເປັນຫຍັງຈຶ່ງວ່າຈັ່ງຊັ້ນພີ່ນ້ອງ? ເພາະວ່າຄຳເວົ້າຂອງເຮົານີ້ ລີ້ນບໍ່ມີກະດູກ, ເວົ້າໃຫ້ຄົນເຈັບປວດກໍເຈັບປວດ, ເວົ້າໃຫ້ຄົນຮັກກໍຮັກ, ເວົ້າໃຫ້ຄົນມີຄວາມນຶກຄິດຈິດໃຈດີງາມກໍມີ ກໍດີ. ແຕ່ວ່າໃນເມື່ອເກີດມາເປັນມະນຸດແລ້ວ ມີກິເລດຕັນຫາ ໂລບ ໂກດ ຫຼົງແລ້ວເຂົ້າມາໃນສະໝອງ ເກີດເປັນຄົນ ໝົດຂອງຄວາມເປັນມະນຸດ. ເກີດເປັນຄົນແລ້ວ ຄົນທຳອິດກໍແມ່ນ ຄ ໄມ້ກົງ ໂຕ ລ. ບາດທຳຄວາມບໍ່ດີບໍ່ງາມຫຼາຍໆໆ ສະສົມເອົາແຕ່ຄວາມຊົ່ວ ກາຍເປັນຄົນ ຄົນໝໍ້ຫັ້ນນະພີ່ນ້ອງ, ຄົນໝໍ້ຄົນຊາມຫັ້ນນະ, ຄ ໂຕ ກ ໂຕ ຄ ໂຕໄມ້ກົງ ແລ້ວກໍໂຕ ນ ເປັນຄົນບາດນີ້. ແລ້ວເຮັດຈັ່ງໃດບາດນີ້? ຄົນໄປຄົນມາ ຄົນໄປຄົນມາຈັ່ງໃດ? ອ້າວ ເຮັດແນວນີ້ກໍບໍ່ດີ, ເຮັດແນວນັ້ນກໍບໍ່ດີ, ສະສົມເອົາແຕ່ຄວາມຊົ່ວ. ກາຍເປັນໄຟໄໝ້ໝໍ້ບາດນີ້ ເພາະຄົນໝໍ້ໄປຄົນໝໍ້ມາເດ້. ໄຟໄໝ້ໝໍ້ເປັນຈັ່ງໃດ? ມັນກະຂິວ ມັນກະເໝັນແຫຼະເນາະ. ເປັນຈັ່ງໃດຈັ່ງວ່າຂິວເໝັນ? ເອົ້າ ຜູ້ນັ້ນກະຈົ່ມຂວັນ ຜູ້ນີ້ກະຈົ່ມຂວັນ ເອົາໄປເອົາມາໝົດບ້ານໝົດເມືອງເວົ້າ ໂອ້ຍ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ. ເປັນຫຍັງຈຶ່ງວ່າບໍ່ດີ? ລາວເຮັດແນວນັ້ນແນວນີ້ ມີແຕ່ຄວາມຊົ່ວ. ບໍ່ຕ່າງຫຍັງກັບພາກລັດແມ່ນບໍ່ພີ່ນ້ອງ? ພີ່ນ້ອງລາວຢູ່ໃນປະເທດນະ ພາກລັດເຮັດຫຍັງໄດ້ຊ່ອຍປະຊາຊົນລາວຢູ່ໃນປະເທດໃຫ້ມີຄວາມຢູ່ເຢັນເປັນສຸກ? ພາກລັດເຮັດຫຍັງໃຫ້ພີ່ນ້ອງປະຊາຊົນລາວ? ພີ່ນ້ອງຢູ່ໃນປະເທດລາວນັ້ນ ຢູ່ດີມີສຸກບໍ່? ເຮົາມາຖາມກັນເບິ່ງດູພີ່ນ້ອງ ຢູ່ດີມີສຸກສ່ຳໃດ? ເຮົາເຄີຍນັ່ງລົມກັນບໍ່? ເຮົາມານັ່ງລົມກັນໄໝ? ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ ເຂົ້າໃຈວ່າ ການເປັນຢູ່ຂອງເຮົາຊຸມື້ນີ້ນະ ກໍແມ່ນການເມືອງ. ການທີ່ເຮົາຫາວຽກເຮັດງານທຳຍາກສ່ຳໃດ ກໍແມ່ນການເມືອງ. ການທີ່ເຮົາໄປຊື້ອາຫານການກິນຢູ່ໃນຕະຫຼາດຕະລີ ກໍແມ່ນການເມືອງ. ຂັບລົດອອກຈາກເຮືອນໄປນີ້ກໍແມ່ນການເມືອງ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເອົ້າ ປະເທດຊາດບ້ານເມືອງມັນບໍລິຫານກັນຈັ່ງໃດຊັ້ນ? ກໍຕ້ອງປົກປ້ອງປະຊາຊົນລາວ. ຄັນວ່າປົກປ້ອງປະຊາຊົນລາວເຮັດຈັ່ງໃດ? ຫ້າມຊາດອື່ນມາບຽດບຽນຄົນໃນຊາດ ແມ່ນບໍ່ພີ່ນ້ອງ? ແຕ່ວ່າຊຸມື້ນີ້ ພີ່ນ້ອງເຫັນບໍ່? ຄົນຫວຽດນາມ, ຄົນຈີນ ມາສ້າງທຸລະກິດຕ່າງໆ, ສ້າງການຂາຍເຄື່ອງຂາຍຂອງ, ຕັ້ງຮ້ານຄ້າຕ່າງໆ. ຄົນລາວເລີຍຫຼໍ່ຫຼອຍ. ອັນນັ້ນກໍແມ່ນການເມືອງ ເພາະວ່າລັດຖະບານລັດຕັ້ງບໍ່ໄດ້ສ້າງວຽກເຮັດງານທຳໃຫ້ປະຊາຊົນລາວ, ບໍ່ໄດ້ໃຫ້ໂອກາດປະຊາຊົນລາວນັ້ນໄດ້ສ້າງຢູ່ທຳກິນ. ເຫັນບໍ່ພີ່ນ້ອງຊາວໄທ? ການຄ້າການຂາຍນີ້ ຊາດອື່ນເຮັດບໍ່ໄດ້ເດ້. ຕ້ອງແມ່ນພີ່ນ້ອງຊາວໄທເທົ່ານັ້ນທີ່ເຮັດທຸລະກິດຢູ່ໃນໄທ, ຄ້າຂາຍຢູ່ໃນອັນນ່າ ຕັ້ງຕະຫຼາດຕະລີນະພີ່ນ້ອງ. ແມ້ແຕ່ຮ້ານອາຫານກໍຍັງແມ່ນຄົນໄທ, ບໍ່ແມ່ນຄົນຊາດອື່ນເດ້ໄປຕັ້ງ. ແລະ ພີ່ນ້ອງລາວຢູ່ໃນປະເທດ ຄິດວ່າ ໂອ້ ອັນນັ້ນມັນວຽກຂອງພາກລັດ, ການເງິນກະວຽກຂອງພາກລັດ, ວຽກຂອງປະຊາຊົນລາວຫັ້ນແຫຼະ, ວຽກຂອງທຸກຄົນຢູ່ໃນປະເທດຊາດບ້ານເມືອງ. ພາກລັດກໍເຄີຍເວົ້າເດ້ວ່າ ປະຊາຊົນເປັນເຈົ້າຂອງປະເທດ. ຄັນວ່າປະຊາຊົນເປັນເຈົ້າຂອງປະເທດ, ພີ່ນ້ອງເຄີຍຖາມຕົວເອງບໍ່ວ່າ ຄັນເຮົາເປັນປະຊາຊົນລາວ ເປັນເຈົ້າຂອງປະເທດນີ້ ເຮົາບໍ່ໄດ້ໄປສັ່ງໃຫ້ ອັນນ່າ ຈີນມາຂຸດຄົ້ນບໍ່ແຮ່ໃດ໋. ເຮົາບໍ່ໄດ້ໃຫ້ອະນຸຍາດໃຫ້ຫວຽດນາມມາ ອັນນ່າ ທຳລາຍປ່າໄມ້ທຳມະຊາດ, ມາຂຸດຄົ້ນບໍ່ຄຳຢູ່ພາກໃຕ້. ບໍ່, ເຮົາບໍ່ໄດ້ເຮັດ. ແລ້ວເງິນໄປໃສລະ? ພີ່ນ້ອງຖາມກັນໄໝ? ເງິນທີ່ຂາຍມາໄດ້ໄປໃສໝົດ? ວຽກເຮັດງານທຳເຮົາກໍບໍ່ມີ. ຄົນລາວໜີໄປເຮັດວຽກຢູ່ໃນປະເທດໄທເປັນລ້ານແລ້ວ, ໄປເຮັດວຽກຢູ່ເກົາຫຼີໃຕ້ກໍເປັນແສນຄົນແຕ່ລະປີ. ເອົ້າ ແລ້ວລັດຖະບານເຮົາເຮັດຫຍັງຊັ້ນນະ? ພີ່ນ້ອງເຄີຍຖາມກັນບໍ່? ລັດຖະບານລາກຕັ້ງຢູ່ໃນ ສປປ ລາວນີ້ ເຮັດຫຍັງຢູ່? ພີ່ນ້ອງຕ້ອງຖາມກັນເດ້. ທຸກສິ່ງທຸກຢ່າງ ການເຄື່ອນໄຫວຢູ່ໃນປະເທດລາວນັ້ນ ແມ່ນການເມືອງທັງນັ້ນ. ແລະ ພີ່ນ້ອງລາວຜູ້ເປັນເຈົ້າຂອງປະເທດນັ້ນ ຈະຕ້ອງເອົາຫູເອົາຕາ ເປັນເຈົ້າຂອງປະເທດ, ທັກທ້ວງເບິ່ງອັນໃດບໍ່ດີ, ເປັນຫຍັງປະຊາຊົນລາວເຮົາຈຶ່ງເປັນຈັ່ງຊີ້? ລົມກັນ. ເທື່ອໜ້ານະພີ່ນ້ອງ ຖ້າວ່າຜູ້ໃດຖ່າຍຮູບເອົາຫັ້ນນະ ຢ່າສູ່ຈັບເດີ ອັນຈອກເບຍຫັ້ນນະ ກວດເບຍຫັ້ນນະ ແລະເຍິງໃສ່ກັນຫັ້ນນະ. ພີ່ນ້ອງເຄີຍເຫັນບໍ່? ເຄີຍເຫັນ Warren Buffett ເຄີຍເຫັນອັນນ່າ ປະທານປະເທດ Donald Trump ຈັບຈອກເບຍໃສ່ກັນບໍ່? ນັກທຸລະກິດຕ່າງໆ ອັນນັ້ນ ອັນນ່າ ຜູ້ເພິ່ນມີອັນນ່າ ເງິນມີຄຳຫຼາຍໆ ແລະກະຜູ້ເພິ່ນມີອັນນ່າ ໜ້າທີ່ຕຳແໜ່ງການງານດີໆນະ ພວກພີ່ນ້ອງເຄີຍເຫັນບໍ່? ເພິ່ນຈັບຈອກເບຍຕຳກັນບໍ່? ຈອກເຫຼົ້າຈອກເບຍ ຂ້ານ້ອຍວ່າບໍ່ເຄີຍເຫັນເດ້. ເຮົາຕ້ອງເປັນແບບຢ່າງໃຫ້ລູກຫຼານ. ເຮົາລຸ້ນພໍ່ລຸ້ນແມ່ນີ້ ເຮົາຕ້ອງເປັນແບບຢ່າງໃຫ້ລູກຫຼານ. ຜູ້ທີ່ເກີດໃໝ່ໃຫຍ່ນຳຫຼັງນີ້ ໄດ້ເອົາເປັນແບບຢ່າງ. ຖ້າບໍ່ດັ່ງນັ້ນນະພີ່ນ້ອງ, ຄົນລາວເຮົາຈະຢູ່ໃສ? ພີ່ນ້ອງສັງເກດເບິ່ງບໍ່? ຖ້າວ່າໄປງານໃດກໍຕາມ, ຄົນລາວເຮົາມັກໄປຢູ່ທາງຫຼັງພຸ້ນ. ເປັນຫຍັງຈະໄປຢູ່ທາງຫຼັງ? ເປັນຫຍັງບໍ່ຢູ່ທາງໜ້ານີ້? ໃຫ້ມັນໄດ້ເຫັນແມ່ນຫຍັງກໍໄດ້, ໃຫ້ມັນໄດ້ຮູ້ຈັກ, ໄດ້ຮຽນຮູ້ໃໝ່ໆ. ທຸກສິ່ງທຸກຢ່າງການກະທຳຂອງເຮົານີ້ ມັນບົ່ງບອກວ່າເຮົານີ້ແມ່ນໃຜ. ມັນບົ່ງບອກໃຫ້ເຮົາຮູ້ໂຕເຮົາເອງນີ້ຢູ່ຂັ້ນໃດ. ເກີດມາທັງທີໃຫ້ໝັ່ນສ້າງແຕ່ຄຸນງາມຄວາມດີ. ຊິຕາຍທັງທີນະພີ່ນ້ອງ, ໃຫ້ຝາກເອົາແຕ່ຄວາມດີນັ້ນໄວ້ ໃຫ້ລູກຫຼານໄດ້ຈົດຈຳ. ລູກຫຼານລາວທັງຊາດ ຢ່າໃຫ້ເຂົາປ້ອຍດ່າຕາມຫຼັງ. ໂອ້ຍ ພໍ່ລຸງອັນນັ້ນ ລາວຊິໄດ້ເຮັດພິສັງເນາະ, ຈັບແຕ່ຈອກເຫຼົ້າຈອກເບຍ. ລາວຕາຍໄປກໍດີແລ້ວ, ມັນຈະບໍ່ໜັກແຜ່ນດິນ. ເຂົາວ່າຈັ່ງຊັ້ນເດ້ພີ່ນ້ອງ. ຖ້າວ່າຄົນດີນະ ສ້າງແຕ່ຄຸນງາມຄວາມດີໄວ້ ໃຜກໍຈົດຈຳ, ໃຜກໍວ່າ ໂອ້ຍ ຈະແມ່ນລາວຕາຍໄວເນາະ, ລາວລະດີແທ້ໆ, ລາວສອນອັນນັ້ນອັນນີ້ໃຫ້ລູກໃຫ້ຫຼານ, ລາວພາລູກຫຼານເຮັດແນວນັ້ນແນວນີ້ດີໆ ຫັ້ນນະ ພີ່ນ້ອງ. ມັນໄປຈັ່ງຊັ້ນໃດ. ຂ້ານ້ອຍຈຶ່ງວ່າຢາກມາແບ່ງປັນຄວາມຄິດສິດທິມະນຸດໃນລາວ ເພາະວ່າຢາກໃຫ້ພີ່ນ້ອງລາວນັ້ນເຂົ້າໃຈວ່າຂ້ານ້ອຍເປັນຫ່ວງ ເປັນຫ່ວງ ເປັນຫ່ວງພີ່ນ້ອງລາວຢູ່ໃນປະເທດ, ເປັນຫ່ວງລູກຫຼານລາວຜູ້ທີ່ເກີດໃໝ່ໃຫຍ່ນຳຫຼັງຫັ້ນນະພີ່ນ້ອງ. ຢ້ານບໍ່ມີຄວາມຮູ້ການສຶກສາ, ຕົກເປັນເຫຍື່ອຂອງໄພສັງຄົມນະ. ແລະ ເຮົາມາສັງເກດອີກອັນໜຶ່ງ, ພີ່ນ້ອງລາວຢູ່ໃນປະເທດ ເວລາລົມກັນກັບຜູ້ອື່ນນັ້ນ ລົມມ່ວນໆ, ພີ່ນ້ອງສັງເກດເບິ່ງແມ, ອວຍໜ້າເຂົ້າເຮືອນໂຕເອງນັ້ນ ບາງຄົນກໍຈັກປ້ອຍຈັກດ່າ, ບາງຄົນກໍເວົ້າບໍ່ມ່ວນນຳກັນ. ພີ່ນ້ອງ, ມັນເລີ່ມຕົ້ນຈາກພໍ່ລະແມ່, ຜົວລະເມຍ. ເລີ່ມຕົ້ນແຕ່ວ່າກະດຽວຮັກກັນແພງກັນຈຶ່ງແຕ່ງງານເອົາກັນ ຢູ່ນຳກັນ ພີ່ນ້ອງ. ແລ້ວເປັນຫຍັງເຮົາບໍ່ເປັນແບບຢ່າງໃຫ້ລູກໃຫ້ເຕົ້າ, ໃຫ້ລູກໃຫ້ຫຼານ? ເປັນຫຍັງເຮົາບໍ່ເປັນແວ່ນແຍງໃຫ້ລູກໃຫ້ຫຼານໄດ້ເພິ່ງພາອາໄສ, ໄດ້ພູມໃຈວ່າອັນນັ້ນພໍ່ແມ່ເຮົາເນາະ, ພໍ່ເຖົ້າແມ່ເຖົ້າເຮົາເນາະ, ປູ່ຍ່າເຮົາເນາະ. ເຮົາຜູ້ເປັນພໍ່ເປັນແມ່ຕ້ອງເລີ່ມຕົ້ນ. ຂ້ານ້ອຍເປັນຫ່ວງ ຍ້ອນຮັກລູກຫຼານລາວ, ຢ້ານລູກຫຼານລາວນັ້ນໄປຕົກຢູ່ໃນແກ້ງຢາບ້າ. ເພາະວ່າເຮົາກໍຮູ້ກັນຢູ່ວ່າລັດຖະບານບໍ່ໄດ້ດູແລປະຊາຊົນ, ພາກລັດບໍ່ໄດ້ລ້ຽງດູປະຊາຊົນລາວຢູ່ໃນປະເທດ. ເຮົາຕ້ອງໄດ້ເບິ່ງກັນພີ່ນ້ອງ, ຕ້ອງໄດ້ຊ່ອຍກັນ, ບອກກັນ. ລູກຫຼານລາວຕ້ອງໃຫ້ໂອກາດ. ເຮົາຜູ້ລຸ້ນພໍ່ລຸ້ນແມ່ຕ້ອງໃຫ້ໂອກາດລູກຫຼານລາວ. ໃຫ້ໂອກາດແບບໃດ? ເຮົາລຸ້ນພໍ່ລຸ້ນແມ່ນີ້ຕ້ອງເປັນຫູເປັນຕາ ເບິ່ງວ່າບ້ານເມືອງເຮົານີ້ ທຽບໃສ່ປະເທດອື່ນດູ ບໍ່ທຽບໃສ່ບໍ່ໄກດອກ ທຽບໃສ່ເພື່ອນບ້ານ ເບິ່ງດູ ໂຮງຮຽນເຮົາມັນເປັນຈັ່ງໃດດຽວນີ້? ລູກເຕົ້າເຮົາເປັນຫຍັງຈັ່ງບໍ່ໄດ້ຮຽນດີ? ໂຮງໝໍເປັນຫຍັງເຮົາຈຶ່ງໄດ້ໂດດຂ້າມນ້ຳຂອງພຸ້ນໄປໂຮງໝໍ? ປະເທດເຮົາມັນເປັນຈັ່ງໃດ? ຕ້ອງເບິ່ງເດ້ພີ່ນ້ອງ, ປະຊາຊົນລາວເປັນເຈົ້າຂອງປະເທດເດ້, ຕ້ອງເບິ່ງ. ແລ້ວເຮົາຕ້ອງມາຖາມກັນອີກບາດນີ້, ໃນເມື່ອປະເທດລາວເຮົາເປັນຈັ່ງຊີ້ນະ, ຄັນປະເທດອື່ນເດ້ ເພິ່ນຊິເຮັດຈັ່ງໃດ? ປະເທດອື່ນເພິ່ນເຮັດຈັ່ງໃດກັນ? ເພິ່ນບໍລິຫານແບບໃດ? ຕ້ອງປຽບທຽບ ເພື່ອເຮົາຈະໄດ້ຮູ້ວ່າເຮົາຫັ້ນຢູ່ຈຸດໃດ, ເຮົາຕ້ອງການຫຍັງ, ເຮົາຕ້ອງການປ່ຽນແປງ. ທຸກຄົນມີມືສອງມື, ທຸກຄົນເຮົາມີມັນສະໝອງ, ເຮົາມີຄວາມນຶກຄິດ, ເຮົາມີຈິດໃຈ, ແລ້ວຮັກຄວາມເປັນທຳ, ເຮົາຕ້ອງທຳເອງ. ເຮົາຢາກໃຫ້ລູກຫຼານລາວເຮົາຢູ່ໃນປະເທດນັ້ນ ໄດ້ຢູ່ດີກິນດີ, ໄດ້ມີໂອກາດຮຽນຮູ້, ໄດ້ມີໂອກາດສ້າງຕົວເອງ, ສ້າງຄວາມຝັນໃຫ້ເປັນຈິງ, ດັ່ງປະເທດເພື່ອນເມືອງທາດ. ເຮົາເປັນຜູ້ເປັນພໍ່ເປັນແມ່ນີ້ ຕ້ອງຊ່ອຍໃຫ້ລູກຫຼານລາວນັ້ນໄດ້ມີອະນາຄົດດີໆ. ແລະ ໃນເມື່ອເຮົາເຫັນວ່າປະເທດມຽນມາເກີດແຜ່ນດິນໄຫວແບບນີ້ນະພີ່ນ້ອງ ແລະ ມັນກໍກະທົບເທືອນມາຮອດປະເທດໄທ, ເຮົາເຫັນວ່າມັນເປັນໄປໄດ້ທຸກເວລາ, ປະເທດລາວຈະເກີດລະເບີດເວລາຂຶ້ນຢູ່ໃນແຜ່ນດິນລາວ. ໃນເມື່ອວ່າຢູ່ໃນປະເທດລາວນະພີ່ນ້ອງ, ຢ່າລືມແດ່ວ່າເຂື່ອນເປັນຮ້ອຍ, ການຂຸດຄົ້ນບໍ່ແຮ່ 800 ກວ່າໂຄງການ. ໃນເມື່ອວ່າມັນມີຫຼາຍປານນັ້ນນະພີ່ນ້ອງ, ໜ້າດິນ ຂ້ານ້ອຍກໍຊິເວົ້າອີກ, ມັນບໍ່ໄດ້ເປັນແຜ່ນ, ໜ້າດິນມັນກົມ ເພາະໜ່ວຍໂລກມັນກົມ. ແລະ ໃນເມື່ອວ່າໜ່ວຍໂລກມັນກົມ, ມັນຊິປັບແບບໃດຢູ່ໃນໜ້າດິນນະ? ພື້ນດິນເດ້ ມັນຊິປັບແບບໃດ? ແລະ ມັນຊິໄປກະທົບບ່ອນໃດ? ເຮົາຕ້ອງຕຽມກັນໄວ້ພີ່ນ້ອງ. ຢ່າລືມເດ້ ຢູ່ນອກປະເທດພີ້ຫັ້ນນະ, ພວກເຮົາມີປະກັນໄພ, ທຸກຫຼັງຄາເຮືອນນີ້ມີປະກັນໄພ. ຖ້າວ່າເຮືອນເປັນຫຍັງມາ, ປະກັນໄພປຸກໃຫ້ໃໝ່, ເຮົາບໍ່ໄດ້ຈົກຖົງເຮົາໃດ໋. ບໍ່ແມ່ນວ່າຊິປຸກໃຫ້ອັນມອກຈອກແມກແຈັກໃດ໋. ລາຄາເຮືອນເຮົາສ່ຳໃດປັດຈຸບັນນີ້, ເຂົາຕ້ອງປຸກແບບນີ້ໃຫ້. ຈັ່ງຊັ້ນເດ້ພີ່ນ້ອງ, ຢູ່ພີ້ຫັ້ນນະ ບໍ່ມີໃຜເດືອດຮ້ອນດອກ, ເພາະວ່າໃຜກໍດີໃຈ. ບາງຄົນເຮືອນເກົ່າແລ້ວຢາກ ໂອ້ຍ ລົມພາຍຸມາກໍແຮ່ງດີຕົວະ, ມັນຈັ່ງຊິໄດ້ຫຼັງໃໝ່. ຈັ່ງຊັ້ນເດ້ພີ່ນ້ອງ. ຂ້ານ້ອຍມາອາເມລິການີ້ ມາຕົກຢູ່ຟລໍຣິດາເລີຍ ຕັ້ງແຕ່ອາຍຸ 11 ປີ. ເພາະສະນັ້ນ ຂ້ານ້ອຍຮູ້ດີວ່າເຮີຣິເຄນມາແຕ່ລະປີມັນເປັນຈັ່ງໃດ, ລັດຖະບານຊ່ວຍເຫຼືອແບບໃດ, ແລ້ວເຮົາເອງຊ່ວຍເຫຼືອເຮົາເອງແບບໃດ. ຂ້ານ້ອຍຈຶ່ງອອກມາເວົ້າມາວ່າ ເພື່ອໃຫ້ພີ່ນ້ອງລາວໄດ້ຕຽມການກັນ. ຈົນອາຍຸປູນນີ້ພີ່ນ້ອງ ຜ່ານມາໝົດແລ້ວ. ແລະ ບັດນີ້ຂ້ານ້ອຍຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນເຂົ້າໃຈວ່າ ຄືຂ້ານ້ອຍຢູ່ປະເທດສະຫະລັດອາເມລິການີ້ ເຮົາຮູ້ການປະຕິບັດຕົວເອງແບບໃດ. ແຕ່ ຕ່ວ່າພີ່ນ້ອງລາວຢູ່ໃນປະເທດຫັ້ນ ບໍ່ເຄີຍພົບ ບໍ່ເຄີຍເຫັນ ວ່າຖ້າວ່າແຜ່ນດິນໄຫວຂະໜາດນີ້ ສ່ຳມຽນມານີ້ບໍ ຫຼືວ່າສ່ຳກຸງເທບປັດຈຸບັນນີ້ ສອງມື້ຫຼັງນີ້ ແລ້ວຊິພະຍາຍາມທຳຕົວແບບໃດ ຈຶ່ງຊິຜ່ານພົ້ນໄປແບບເຮົາບໍ່ເສຍເສັ້ນ ບໍ່ເສຍສະຕິຫັ້ນນະພີ່ນ້ອງ. ຖ້າວ່າເຮົາຄວບຄຸມອາລົມຂອງເຮົາໄດ້ ເຮົາກໍຊິມີສະຕິວ່າເຕືອນວ່າໃຫ້ເຮັດຈັ່ງຊັ້ນຈັ່ງຊີ້. ຄືຂ້ານ້ອຍວ່າຫັ້ນແຫຼະ ໜຶ່ງ ເຮົາຕ້ອງເບິ່ງສະພາບຂອງເຮົາເອງ ວ່າເຮົາຢູ່ໃສ ແລະ ເຫດເກີດນີ້ມັນເກີດອັນໃດ. ກ່ອນອື່ນໝົດ ຢ່າລືມຈັບເອົາໂທລະສັບ ຖ້າວ່າເຫດເກີດພີ່ນ້ອງ ຈັບເອົາໂທລະສັບ ຖ້າທັນໄດ້ເອົາກະເປົາໂຕເອງນະ ແລ້ວຄົນຢູ່ໃນເຮືອນໃນຊານ ອອກໄປຈາກເຮືອນນັ້ນ ໄປຢູ່ນອກ ກາງແປນ ກາງແຈ້ງ ແລ້ວໃຫ້ຢູ່ໄກເສົາໄຟຟ້າ ແລະກະຕົ້ນໄມ້ ແລະກະຕຶກອາຄານ ແລະກະນອນລົງກັບພື້ນ ເອົາໜ້າໝູບລົງ ເພື່ອປົກປ້ອງຢ້ານອັນໃດປິວມາໃສ່ມາຖືກ. ສິ່ງທີ່ເຮົາເຮັດໄດ້ພີ່ນ້ອງ ແລະເຮົາກໍຕ້ອງຕັ້ງໃຈໄຫວ້ພະພາວະນາໄປນຳພີ່ນ້ອງ ເຮົາກໍຊິບໍ່ຢ້ານບໍ່ກົວເກີນໄປ ແລ້ວເຮົາກໍຊິຕັ້ງສະຕິໄດ້ພີ່ນ້ອງເອີຍ. ຂ້ານ້ອຍເປັນຫ່ວງອອກມາ ຂ້ານ້ອຍກໍຢາກເຕືອນພີ່ນ້ອງ ເພາະວ່າຂ້ານ້ອຍຜ່ານມາແຕ່ລະປີ ແຕ່ລະປີມາ ເຮີຣິເຄນມາຟລໍຣິດາ ຈົນຖືວ່າຂອງທຳມະດາ. ເພາະວ່າໄພທຳມະຊາດມັນເປັນຈັ່ງຊັ້ນຢູ່ລັດຟລໍຣິດານະພີ່ນ້ອງ. ແລະ ພີ່ນ້ອງລາວຢູ່ໃນປະເທດລາວນະ ມັນບໍ່ແມ່ນໄພທຳມະຊາດດອກ ມັນເປັນນ້ຳມືຂອງພັກລັດ ໃຫ້ຊາວຈີນມາສ້າງເຂື່ອນຢູ່ໃນປະເທດລາວເປັນຮ້ອຍ ຊ້ຳບໍ່ໜຳ ທັງເຈັບທັງເໝັນ ແມ່ນບໍ່ພີ່ນ້ອງ? ສ້າງເຂື່ອນແລ້ວຍັງບໍ່ແລ້ວ ເຂື່ອນແຕກໃສ່ປະຊາຊົນລາວ ພັກລັດເຂົາເຮັດຫຍັງ? ເຂົາບໍ່ໄດ້ເສຍດາຍ ເຂົາບໍ່ໄດ້ເສຍໃຈ. ຊ້ຳບໍ່ໜຳ ເຂົາເອົາເງິນການຊ່ວຍເຫຼືອຂອງປະຊາຊົນລາວເຫຼົ່ານັ້ນຫັ້ນ ໄປສ້າງຖະໜົນຫົນທາງ ໄປກິນສະບາຍ ຄືຍາຍເບັນເວົ້າມາ ຜ່ານມານັ້ນ. ບໍ່ມີຜູ້ໃດທຳລາຍພັກລັດໄດ້. ເປັນຈັ່ງໃດລະ? ຄົນລາວຢ້ານແຕ່ບາບ. ພັກລັດເຂົາບໍ່ເຫັນຢ້ານບາບ. ເຂົາຂ້າຄົນ ເຂົາເຮັດທຸກສິ່ງທຸກຢ່າງໃຫ້ປະຊາຊົນລາວ. ປະຊາຊົນລາວກໍນັ່ງກົ້ມຫົວຢູ່ ບໍ່ໄດ້ເປັນຫຍັງ. ພັກລັດເຂົາກໍຍັງຢູ່ດີກິນດີ. ເຂົາຂ້າຄົນ ເຂົາຍັງຢູ່ດີກິນດີ ພີ່ນ້ອງ. ເຂົາຂ້າຄົນລາວໃຫ້ຕາຍທັງເປັນ ເປັນຈັ່ງໃດ? ເຂົາຂ້າດ້ວຍຄຳປາກຄຳເວົ້າເຂົາ. ເຂົາເວົ້າຄ່ອຍໆ ແຕ່ຄຳເວົ້າເຂົາຫັ້ນ ເຮັດໃຫ້ປະຊາຊົນລາວຫັ້ນເຈັບໃຈ. ແລ້ວໃຜເປັນທຸກ? ປະຊາຊົນລາວເປັນທຸກ. ແລ້ວເຂົາເຮັດຈັ່ງໃດ? ເຂົາສູ່ທາງໂກງຊາດກິນເມືອງ, ເຂົາສູ່ທາງຂາຍບໍ່ຄຳ ປ່າໄມ້ທຳມະຊາດ, ແລ້ວເຂົາໄປແບ່ງກັນກິນຢູ່ໃນສະພາສະບາຍ. ຜູ້ໃດເປັນທຸກນະພີ່ນ້ອງ? ປະຊາຊົນລາວ. ຖາມກັນອີກເບິ່ງດູ. ເບຍແມ່ນເບຍໃຜ? ເບຍລາວນະ ເບຍຂອງພັກລັດ. ໃຜກິນເບຍຂອງພັກລັດ? ຄົນລາວ. ເປັນຫຍັງຈຶ່ງກິນເບຍຂອງພັກລັດ? ສ້າງຮັ່ງຄູນມີໃຫ້ພັກລັດ. ໃຜສະຫຼາດບາດນີ້? ຖາມກັນເບິ່ງດູ ໃຜສະຫຼາດ? ໃຜກິນເບຍລາວນັ້ນຮູ້ສຶກຈັ່ງໃດ? ຖາມກັນອີກ. ພາກພູມໃຈທີ່ໄດ້ຊ່ອຍພັກລັດ ຈັ່ງຊັ້ນບໍ? ພາກພູມໃຈຫຼາຍ ກິນເບຍຂອງພັກລັດນີ້ ເພື່ອໃຫ້ພັກລັດໄດ້ເງິນ. ໃຜຕື່ມທຸກ? ຜູ້ຊື້ເບຍລາວຫັ້ນແຫຼະຕື່ມທຸກ. ພູມໃຈຫຼາຍທີ່ໄດ້ກິນເບຍລາວ. ພັກລັດຊິຍ້ອງຍໍ ຈະໄດ້ເອົາໃບປະກາດໃຫ້, ເອົາປ້າຍເບຍລາວໄປຕິດໜ້າບ້ານ, ຕິດຝາເຮືອນ, ໂຄສະນາໃຫ້ພັກລັດ. ໃຜໂງ່ໃຜສະຫຼາດບາດນີ້? ຜູ້ກິນກໍທຳລາຍສຸຂະພາບຕົວເອງ. ໝົດເງິນຕົວເອງ, ເສຍສັກສີຂອງຄວາມເປັນຄົນອີກ. ແມ້ແຕ່ສັດມັນຍັງບໍ່ກິນ. ຮັບໃຫ້ໄດ້ເລີຍພີ່ນ້ອງ, ຂໍໃຫ້ຮັບຄວາມຈິງໃຫ້ໄດ້. ຖ້າເຮົາຮັບຄວາມຈິງໄດ້ມື້ໃດຫັ້ນນະ, ເຮົາຈະຫຼຸດພົ້ນອອກຈາກຄວາມທຸກຍາກ, ຫຼຸດພົ້ນອອກຈາກຄວາມທີ່ເຮົາເປັນເຫຍື່ອຂອງພວກຄົດໂກງ. ຂ້ານ້ອຍເປັນຫ່ວງພີ່ນ້ອງ, ຂ້ານ້ອຍຈຶ່ງໄດ້ອອກມາເວົ້າມາວ່າ ເປັນຫ່ວງພີ່ນ້ອງລາວຢູ່ໃນປະເທດນັ້ນ, ເປັນຫ່ວງສຸຂະພາບ, ບໍ່ຢາກໃຫ້ເຈັບເປັນເອັນອຸ່ນ, ເພາະວ່າໂຮງໝໍກໍບໍ່ມີຢູ່ໃນປະເທດລາວ ຊິປົວຄົນນະ, ເງິນຄຳກໍບໍ່ມີ, ຊິຊື້ປະກັນໄພສຸຂະພາບກໍຍັງບໍ່ໄດ້. ເພາະສະນັ້ນ ໃຫ້ຮັກຕົວເອງພີ່ນ້ອງ, ເຊົາທຳລາຍຕົວເອງເດີພີ່ນ້ອງເດີ. ຂ້ານ້ອຍຂໍນຳ ໃຫ້ຮັກຕົວເອງ. ຂ້ານ້ອຍກໍຍັງຮັກພີ່ນ້ອງຫັ້ນເດ, ພີ່ນ້ອງຄືບໍ່ຮັກຕົວເອງຊັ້ນ? ໃຫ້ຖາມກັນເດີ. ຂ້ານ້ອຍຮັກທຸກທ່ານທຸກຄົນ, ຢາກໃຫ້ທຸກຄົນຫັ້ນມີສຸຂະພາບດີ, ມີຈິດໃຈດີ ແລະ ຢາກໃຫ້ທຸກຄົນຢູ່ໃນຄອບຄົວນັ້ນຮັກກັນແພງກັນ. ຖ້າວ່າຄົນໃນຄອບຄົວຮັກກັນແພງກັນນະພີ່ນ້ອງ, ເລີ່ມຕົ້ນຈາກພໍ່ແມ່, ຜູ້ເປັນພໍ່ເປັນແມ່ນີ້, ຜົວເມຍນີ້ ຮັກກັນແພງກັນ, ລູກເຕົ້າຈະໄດ້ເອົາເປັນແບບຢ່າງທີ່ດີ. ເວົ້ານຳກັນມ່ວນໆ, ບໍ່ຕ້ອງຮ້າຍ, ບໍ່ຕ້ອງຍາດ, ບໍ່ຕ້ອງດ່າ, ບໍ່ຕ້ອງປ້ອຍພີ່ນ້ອງ. ອັນນັ້ນຄືຄວາມເປັນຄົນ. ເຮົາເກີດມາທັງທີ, ເຮົາໄດ້ສ້າງຊີວິດຂຶ້ນມາແລ້ວ, ກໍໃຫ້ໝັ່ນທຳຄວາມດີ. ທຳຄວາມດີໄວ້ນະພີ່ນ້ອງ, ມີແຕ່ແນວດີເກີດຂຶ້ນໃນຊີວິດ. ຖ້າເຮົາທຳຄວາມຊົ່ວ, ເຮົາເວົ້າຊົ່ວ, ທຳຄວາມຊົ່ວ, ເຮົາກໍຊິໄດ້ແນວຊົ່ວໆນະເຂົ້າມາໃນຊີວິດນະພີ່ນ້ອງ. ເຮົາຊິຢາກໄດ້ໄປເຮັດຫຍັງ? ຫັ້ນແຫຼະ ເພາະຂ້ານ້ອຍອອກມາເວົ້າມາວ່າ ຢາກໃຫ້ພີ່ນ້ອງລາວເຂົ້າໃຈ. ຖ້າວ່າຄົນໃນຄອບຄົວເຮົາມີຄວາມສຸກ, ເວົ້ານຳກັນມ່ວນໆ, ຍ່າງອອກເຮືອນນີ້ນະພີ່ນ້ອງ, ອັດຕູປຶດ ອອກໄປໜ້າບ້ານນີ້ ຊິຂຶ້ນລົດໄປຫາໃຜກໍຕາມ, ຊິໝູ່ຄູ່ບໍ່ແມ່ນໃຜກໍຕາມ, ບໍ່ມີໃຜດອກຊິຫວັງດີຕໍ່ພີ່ນ້ອງນັ້ນນະ ເທົ່າຄົນໃນຄອບຄົວ ໃນເຮືອນໃນຊານຂອງໂຕຫັ້ນ. ຖ້າອອກໄປນອກໜ້າບ້ານປັບ ໃສ່ໜ້າກາກຕຽມຕົວພ້ອມໂລດ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຈັກຜູ້ຊິເອົາຫອກຕຽມແທງຫຼັງ, ຈັກຜູ້ຊິຕຽມເວົ້າດູຖູກ, ຈັກຊິຜູ້ອິດສາບັງບຽດ, ຈັກຊິມີແຕ່ຜູ້ແບບໃດກໍຕາມ, ແຕ່ວ່າເຮົາຕຽມພ້ອມທຸກເວລາ. ຍິ້ມ, ຜູ້ໃດເວົ້າຫຍັງມາເຮົາເບິ່ງ. ສັງເກດພີ່ນ້ອງ, ສັງເກດ. ຢ່າສູ່ຕີສະໜິດ, ຢ່າສູ່ໄປຄິດວ່າຜູ້ອື່ນຫັ້ນຫວັງດີຕໍ່ເຮົາຫຼາຍກວ່າຄົນໃນຄອບຄົວເດັດຂາດ. ອັນນີ້ຄືຄວາມຜິດມະຫັນເລີຍ. ເພາະວ່າເຈັບເປັນຢູ່ນູ້ນມາ, ໝູ່ຄູ່ເພື່ອນຝູງຢູ່ທາງນອກນັ້ນ, ຄົນທີ່ເຮົາຄິດວ່າເຮົາເວົ້າດີນຳຜ່ານມານັ້ນ, ເຂົາເຈົ້າບໍ່ມາເບິ່ງເຮົາດອກ. ມີແຕ່ຄົນໃນຄອບຄົວຫັ້ນແຫຼະ ຊິພາໄປຫ້ອງນ້ຳຫ້ອງໃນບໍ, ຊິພາໄປອາບນ້ຳອາບໃນນະ, ແຕ່ງເຂົ້າມາໃຫ້ກິນນະ, ຄົນໃນຄອບຄົວພີ່ນ້ອງ. ເພາະສະນັ້ນ ຄຳເວົ້າຢູ່ໃນເຮືອນໃນຊານນັ້ນ ໃຫ້ເວົ້າມ່ວນນຳກັນ, ໃຫ້ມີຄວາມອົບອຸ່ນ, ທະນຸຖະໜອມນ້ຳໃຈກັນພີ່ນ້ອງ, ຮັກແພງເອົາກັນ. ຊິຕາຍມາທັງທີນັ້ນ ຄົນໃນຄອບຄົວນັ້ນແຫຼະເບິ່ງກັນ, ຜ ຜົວເມຍ ລູກເຕົ້າ ເທົ່ານັ້ນ. ຜູ້ອື່ນນັ້ນນະ ເຂົາໂທຖາມ ເປັນຫຍັງ? ຢາກຮູ້ຈັກວ່າຕາຍຫຼືຍັງ? ຜູ້ອື່ນບາງເທື່ອເຂົາກໍໂທ ໂອ້ຍ ຊ່າງມາບໍ່ຕາຍແທ້ເນາະ ຄືມາຢູ່ດົນແທ້. ເຂົາລຳຄານ. ພີ່ນ້ອງ ເຊົາເດີ ເຊົາເວົ້ານຳຄອບຄົວບໍ່ມ່ວນ ແລ້ວອອກໄປນອກແລ້ວເວົ້ານຳໝູ່ນຳຄູ່ນີ້ ຢ້ານເກງໃຈ ແຕ່ຢ້ານເຂົາເສຍໃຈ. ຢ້ານແຕ່ຜູ້ອື່ນວ່າຕົວເອງບໍ່ດີ. ຢ້ານແຕ່ຜູ້ອື່ນນັ້ນເວົ້າ. ຢ່າສູ່ຢ້ານຜູ້ອື່ນບໍ່ດີ. ຢ່າສູ່ຢ້ານຜູ້ອື່ນເວົ້າໃຫ້ບໍ່ດີ. ຢ້ານຄົນໃນຄອບຄົວນີ້ເວົ້າໃຫ້ບໍ່ດີ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເຈັບເປັນອຸ່ນໆມາ ຜູ້ໃດຕັກເຂົ້າໃສ່ປາກ? ຄົນໃນຄອບຄົວ. ສິດທິຂອງຄວາມເປັນຄົນນະພີ່ນ້ອງ, ເຮົາຕ້ອງນຶກຄິດເອົາຫົວອົກຂອງເຮົານີ້ໄປໃສ່ຫົວອົກຂອງເພິ່ນເບິ່ງ. ເຮົາເວົ້າແຮງອອກໄປໃສ່ເພິ່ນນີ້ ເພິ່ນຊິມັກບໍ່? ແລະ ຄິດເບິ່ງວ່າ ຖ້າວ່າເພິ່ນເດ ເວົ້າແຮງໃສ່ເຮົາ ເຮົາຊິມັກບໍ່? ມັນເປັນຈັ່ງຊັ້ນເດ້ພີ່ນ້ອງ. ເຮົາຕ້ອງຄິດເບິ່ງ ຖ້າວ່າເຮົາມັກຫຍັງ ເຮົາມັກດີ ເພິ່ນກໍຊິມັກດີຄືກັນ ບໍ່ວ່າຜົວ ບໍ່ວ່າເມຍ. ຖ້າເຮົາເວົ້າມ່ວນໃສ່ກັນ ເວົ້າມ່ວນນຳກັນ ທະນຸຖະໜອມນ້ຳໃຈກັນ ຮັກແພງກັນ ຜູ້ອື່ນກໍຈະຕ້ອງເກງໃຈພີ່ນ້ອງ. ຜູ້ອື່ນເຂົາເຈົ້າຊິເກງໃຈຜົວເມຍ. ຜູ້ອື່ນເຂົາເຈົ້າບໍ່ມາແຊກແຊງດອກ ເພາະວ່າເຂົາເຫັນວ່າຜົວເມຍນີ້ເຂົາເຈົ້າແໜ້ນແກ່ນ ເຂົາເຈົ້າໝັ້ນແກ່ນ ເຂົາເຈົ້າເບິ່ງກັນ ເຂົາເຈົ້າຮັກແພງກັນ. ກໍຂ້ານ້ອຍຊິເວົ້າເລື່ອງນີ້ຂຶ້ນມາ ເລື່ອງຜົວເມຍນີ້ ມີຫຼາຍຄົນນ້ອງນຸ່ງ ທີ່ເຂົາເຈົ້າມີຄວາມທຸກລຳບາກໃຈ ຍ້ອນວ່າຜົວໄປມີເມຍນ້ອຍ ຫຼືວ່າແຟນໄປມີນອກໃຈ ໄປມີຜູ້ສາວ ບໍ່ມີອັນນັ້ນ ບ້ານນ້ອຍບ້ານເລັກ. ພີ່ນ້ອງ ຂ້ານ້ອຍກໍເລີຍໄດ້ບອກວ່າ ສະໄໝກ່ອນ ສະໄໝລຸ້ນຂ້ານ້ອຍນີ້ ມັນຕ້ອງບໍ່ໄດ້ຢູ່ນຳກັນໂລດໃດ໋ ຕ້ອງແຕ່ງງານກັນສາກ່ອນໃດ໋ ຈຶ່ງໄປຢູ່ນຳກັນ. ບໍ່ຄືຊຸມື້ນີ້ໃດ໋ ຊຸມື້ນີ້ແລ້ວແຕ່ພໍໃຈແມ່ນບໍ່ພີ່ນ້ອງ ໄປຢູ່ນຳກັນໂລດ. ສະໄໝຂ້ານ້ອຍບໍ່ໄດ້ຢູ່ເປັນຈັ່ງຊັ້ນ ຕ້ອງແຕ່ງງານສາກ່ອນຈາກພໍ່ແມ່ ແລ້ວຈຶ່ງອອກເຮືອນອອກຊານ ແລະ ທຸກສິ່ງທຸກຢ່າງຕ້ອງວາງແຜນເດ້ພີ່ນ້ອງ ບໍ່ແມ່ນຫ້າວໄດ້ຫ້າວໄປເດ້. ພໍ່ແມ່ກໍຕ້ອງຖາມສາກ່ອນ ຊິໄປຢູ່ກັນຈັ່ງໃດ? ແຕ່ງງານແລ້ວຊິເຮັດຫຍັງ? ຊິຫາກັນລ້ຽງກັນແບບໃດ? ຊິສ້າງຄອບຄົວແບບໃດ? ວາງແຜນຄອບຄົວກໍບໍ່ແມ່ນທຳມະດາ. ແລະ ນ້ອງນຸ່ງລູກຫຼານລາວມາປຶກສາ ມາເວົ້າ ມາໂອ້ລົມນຳ ກໍຫຼາຍຄົນທີ່ບໍ່ໄດ້ມີຮອດແຜນຫຍັງເລີຍ ມີແຕ່ວ່າມັກຮັກກັນ ເອົາໜ້າທີ່ປັດຈຸບັນມາກາງ ບາດມື້ໃດເຊົາຮັກກັນແລ້ວພັດວ່າປະກັນ. ຜູ້ໄດ້ຮັບກຳລະແມ່ນລູກ. ອັນນີ້ແມ່ນຂ້ານ້ອຍສົງສານທີ່ສຸດເລີຍ. ແລະ ນ້ອງນຸ່ງລູກຫຼານກໍບອກວ່າ ຢູ່ໃນວຽງຈັນນັ້ນ 60% ຫັ້ນ ຜົວເມຍບ່າວສາວມີແຕ່ປະກັນ ແລະ ລູກແມ່ນພໍ່ແມ່ລ້ຽງ. ພີ່ນ້ອງ ຢາກໃຫ້ນ້ອງນຸ່ງລູກຫຼານຄິດເບິ່ງ ແລ້ວຜູ້ເປັນພໍ່ເປັນແມ່ກໍໃຫ້ອົບຮົມລູກເຕົ້າໃຫ້ມີຄຸນນະພາບທີ່ດີກວ່າປັດຈຸບັນນີ້. ຜ່ານມານີ້ມັນກະເຫຼືອທີ່ຈະພັນລະນາ. ແລະ ຂໍວ່າປັດຈຸບັນນີ້ຕໍ່ໄປເມື່ອໜ້າ ຂໍໃຫ້ອົບຮົມລູກເຕົ້າ ເລື່ອງຄອບຄົວ, ການສ້າງຄອບຄົວມັນບໍ່ແມ່ນຂອງທຳມະດາ, ມັນເປັນການວາງແຜນແຕ່ຕົ້ນຈົນຈົບຊີວິດ. ຂ້ານ້ອຍສົງສານທີ່ສຸດເລີຍ, ສົງສານພີ່ນ້ອງລາວ, ສົງສານນ້ອງນຸ່ງລູກຫຼານ. ຢາກໃຫ້ທຸກຄົນ ແຕ່ລະຄອບຄົວນ້ອຍໆນັ້ນ ມີຄວາມສຸກ. ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ເຮົາຢູ່ນອກປະເທດ ເຮົາກໍຍັງຄຶດຫານ້ອງນຸ່ງລູກຫຼານຢູ່ໃນປະເທດ. ຢາກໃຫ້ນ້ອງນຸ່ງລູກຫຼານຢູ່ໃນປະເທດນັ້ນໄດ້ມີໂອກາດ. ທຸກຄົນ ບໍ່ວ່ານ້ອຍວ່າໃຫຍ່ ຂ້ານ້ອຍກໍເຕືອນ, ໄດ້ເວົ້ານຳໃຜ ຂ້ານ້ອຍກໍເຕືອນໄປພ້ອມ. ຢ່າສູ່ລືມຊາດເດ້. ຂ້ານ້ອຍເວົ້າຊີວິດສ່ວນຕົວຢູ່ ແຕ່ວ່າຢ່າສູ່ລືມຊາດ. ເຮົານີ້ເປັນຄົນລາວ ໃຫຍ່ກ້າໜ້າບານມາຈາກໃນປະເທດລາວນັ້ນ ແລ້ວດຽວນີ້ນ້ອງນຸ່ງລູກຫຼານກໍຢູ່ໃນປະເທດລາວ. ຂໍໃຫ້ຢ່າລືມຊາດ. ເວົ້າເລື່ອງສ່ວນຕົວແລ້ວຍັງບໍ່ແລ້ວ. ຂ້ານ້ອຍບອກວ່າ ລູກຫຼານຢູ່ໃນປະເທດລາວນັ້ນ ໄປໃສມາໃສໃຫ້ເບິ່ງ, ໃຫ້ເບິ່ງທຸກສິ່ງທຸກຢ່າງ. ເວລາວ່າງໃຫ້ທົບທວນເບິ່ງວ່າແຕ່ລະບ່ອນ ແຕ່ລະສິ່ງ ແຕ່ລະຢ່າງທີ່ເຫັນມານັ້ນ ແຕ່ລະມື້ ທົບທວນເບິ່ງກ່ອນນອນ ວ່າມັນເໝາະສົມບໍ່? ອັນໃດເປັນອັນໃດ? ແຍກແຍະອອກໄດ້ບໍ່? ຈົດໄວ້ ມີປຶ້ມໄວ້ກໍດີ ຂຽນລົງ. ຖ້າຢ້ານຜູ້ອື່ນເຫັນ ຂຽນໃນມືຖືກໍໄດ້. ຖ້າຢ້ານຜູ້ອື່ນເຫັນອີກ ສະໝອງເຮົາມີ ຈົດຈຳໄວ້ໃນສະໝອງເຮົານີ້. ແຕ່ລະມື້ເຮົາທວນຄືນເບິ່ງ ທວນຄືນເບິ່ງຊີວິດຂອງເຮົາເອງສ່ວນຕົວ. ມື້ນີ້ເຮົາເຮັດຫຍັງດີແດ່? ເຮົາເຮັດຫຍັງບໍ່ດີແດ່? ແລະ ມື້ໜ້າເຮົາຕ້ອງເຮັດດີກວ່າມື້ນີ້. ມື້ຮືເຮົາຕ້ອງເຮັດດີກວ່າມື້ອື່ນ. ຈັ່ງຊັ້ນເດ້ພີ່ນ້ອງ. ແລ້ວເລື່ອງຊາດເດ້ບັດນີ້ພີ່ນ້ອງ. ເບິ່ງວ່າມື້ນີ້ ປະເທດຊາດບ້ານເມືອງປັດຈຸບັນນີ້ມັນເປັນຈັ່ງໃດ? ມັນຄັບຂັນຫຍັງແດ່? ມັນຂາດຕົກບົກຜ່ອງຫຍັງແດ່? ປະເທດອື່ນເດ ເພິ່ນບໍລິຫານກັນຈັ່ງໃດ? ປະເທດເຮົາເດຊັ້ນ ບໍລິຫານກັນຈັ່ງໃດອັນນີ້? ເຮົາຕ້ອງຖາມກັນຈັ່ງຊັ້ນ. ເຮົາຕ້ອງທົບທວນຄືນເບິ່ງ ແຕ່ລະຄົນ ແຕ່ລະຄົນຕ້ອງເຮັດການບ້ານ. ການບ້ານຂອງພີ່ນ້ອງກໍຄືວ່າ ທົບທວນຄືນເບິ່ງແຕ່ລະມື້ກ່ອນນອນ ວ່າມື້ນີ້ເຮົາເຮັດຫຍັງດີ ແລະ ບໍ່ດີ. ອັນໃດດີເຮົາເກັບໄວ້ ອັນໃດບໍ່ດີເຮົາປັບປຸງປ່ຽນແປງ. ຊາດບ້ານເມືອງກໍເຊັ່ນດຽວກັນພີ່ນ້ອງ. ອັນໃດດີເກັບໄວ້ ອັນໃດບໍ່ດີປັບປຸງປ່ຽນແປງ. ແລະ ຖ້າວ່າທຸກຄົນຢູ່ໃນປະເທດນັ້ນພ້ອມພຽງຮຽງໜ້າກັນແລ້ວ ສຳເລັດພາລະກິດຊາດ. ພາລະກິດສ່ວນຕົວກໍຈະມີໂອກາດ ໂອກາດສ້າງຄວາມຝັນໃຫ້ເປັນຈິງ. ເສລີປະຊາທິປະໄຕເກີດຂຶ້ນໃນລາວແນ່ນອນ. ຂ້ານ້ອຍວ່າຈັ່ງຊັ້ນເດ້ພີ່ນ້ອງ. ແຕ່ວ່າຂ້ານ້ອຍກໍເວົ້າໄດ້ແຕ່ສ່ຳນີ້ ເພາະວ່າຂ້ານ້ອຍເປັນພົນລະເມືອງຊາວອາເມລິກັນ ລາວອາເມລິກັນແລ້ວ. ຂ້ານ້ອຍບໍ່ແມ່ນຄົນລາວ ຄືຄົນລາວທັກທ້ວງຂ້ານ້ອຍຫັ້ນແຫຼະ. ຂ້ານ້ອຍເຄີຍໄປປະເທດລາວ ຊື້ປີ້ເຂົ້າໄປພະທາດຫຼວງວຽງຈັນ. ລູກຫຼານຖາມ ຂາຍປີ້ຢູ່. ຂ້ານ້ອຍບອກວ່າຂ້ານ້ອຍກໍຄົນລາວ. ລູກຫຼານເລີຍບອກວ່າ ບໍ່ແມ່ນເດ້ນ້າສາວ. ເຮົາເບິ່ງນີ້ ນ້າສາວມາຈາກປະເທດນອກ. ເພິ່ນບອກວ່າຄົນຕ່າງຊາດ, ເພິ່ນບໍ່ໃຫ້ເອີ້ນວ່າເປັນຄົນລາວ. ເປັນຈັ່ງຊັ້ນເດ້ພີ່ນ້ອງ. ຂ້ານ້ອຍກໍເລີຍຖາມຄືນວ່າ ເກີດຢູ່ປະເທດລາວນີ້ ໄປອາໄສຢູ່ນອກປະເທດ ກັບມາປະເທດລາວແລ້ວບໍ່ເປັນຄົນລາວຫວາ? ບໍ່. ລູກຫຼານວ່າຈັ່ງຊັ້ນເດ້ ບໍ່ແມ່ນ. ເພິ່ນບອກວ່າເອີ້ນຄົນຕ່າງປະເທດ ແລະ ດຽວນີ້ຄົນລາວຢູ່ໃນປະເທດລາວກໍເຊັ່ນດຽວກັນ. ຖ້າວ່າໜີໄປເຮັດວຽກງານທຳຢູ່ໃນປະເທດໄທຫຼາຍປີທີ່ບໍ່ກັບນັ້ນ ກໍຈະໄດ້ຍຶດເອົາ ຕມ ຫຼືວ່າເອົາໜັງສືບັດປະຈຳຕົວນັ້ນ ຄືນໃຫ້ລັດຖະບານ, ລັດຖະບານເອົາໄປຂາຍໃຫ້ຄົນຫວຽດນາມ, ຄົນຈີນ ເພື່ອໃຫ້ເຂົາເຈົ້າໄດ້ບັດປະຈຳໂຕເປັນປະຊາຊົນລາວ. ວ່າຊັ້ນອີກເດ້ພີ່ນ້ອງ. ຈັ່ງຊີ້ແຫຼະ ຂ້ານ້ອຍຈຶ່ງບອກວ່າ ໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ ເປັນຫູເປັນຕາຊ່ອຍກັນ, ເບິ່ງແຍງປະເທດຊາດບ້ານເມືອງຊ່ອຍກັນ. ເພາະວ່າປະຊາຊົນລາວເປັນເຈົ້າຂອງປະເທດເດີພີ່ນ້ອງເດີ. ເພາະສະນັ້ນ ຂ້ານ້ອຍກະຈະຂໍລາມື້ນີ້, ພົບກັນໃໝ່ໃນມື້ໜ້າເນາະພີ່ນ້ອງເນາະ. ພ້ອມນີ້ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນເດີ ທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ລາຍການນີ້ກໍເປັນປາກກະບອກສຽງຂອງພີ່ນ້ອງລາວຢູ່ໃນປະເທດພຸ້ນແຫຼະ. ຂ້ານ້ອຍກັບຍາຍເບັນກໍອອກມາ ຍ້ອນວ່າຄິດຮອດປະເທດລາວ, ຄິດຮອດພີ່ນ້ອງລາວ, ຢາກເຫັນຄົນລາວເຮົາມີຄວາມສຸກ, ຢາກເຫັນຄົນລາວເຮົາມີສິດທິເສລີພາບ, ປະຊາທິປະໄຕອັນແທ້ຈິງ ເກີດຂຶ້ນຢູ່ໃນແຜ່ນດິນລາວ ແລະ ປະຊາຊົນລາວກໍຈະມີໂອກາດສ້າງຄວາມຝັນໃຫ້ເປັນຈິງທຸກທ່ານທຸກຄົນ. ພ້ອມນີ້ ຂ້ານ້ອຍກໍຂໍຝາກຄວາມຮັກຄວາມແພງເຖິງພີ່ນ້ອງລາວທົ່ວໂລກ, ພີ່ນ້ອງຊາວໄທທີ່ເພິ່ນປະສົບ ປັດຈຸບັນນີ້ກໍຄືການທີ່ເພິ່ນປະເຊີນກັບແຜ່ນດິນໄຫວເນາະພີ່ນ້ອງ ແລະກໍພີ່ນ້ອງຊາວມຽນມາ ແລະ ທຸກທ່ານທຸກຄົນທີ່ກຳລັງຕົກທຸກໄດ້ຍາກ ກໍຂໍໃຫ້ທຸກທ່ານທຸກຄົນອົດທົນສູ້ຊົນຕໍ່ໄປ, ເພາະວ່າທຸກຄົນເຮົາເກີດມາໃນໂລກນີ້ ກໍມາຕໍ່ເຕີມ ມາໝັ່ນສ້າງຄຸນງາມຄວາມດີນຳກັນເນາະພີ່ນ້ອງເນາະ. ພ້ອມນີ້ ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນ ຈົ່ງມີແຕ່ຄວາມສຸກສະບາຍທັງກາຍ ແລະ ໃຈ. ຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກໂຊກດີຕະຫຼອດໄປເນາະພີ່ນ້ອງເນາະ. ສະບາຍດີຂ້ານ້ອຍ. တော်တော်ကျဉ်းတယ်နော် မေကြီး။ ခုမှကြုံဖူးတာလား မေကြီး။ ဟို ရေတွေပါထွက် ရေကြည်ပါထွက်နော်။ ရေကြည်ပါထွက်။ ချောင်းကြီးဖြစ်သွားတယ်။ တဗီဒီယိုကောရ ဘာမှမနှိပ်ရတော့ ဟုတ်လား။ ရတယ်။ ရတယ် အဲ့လိုဆို ရိုက်ထားတယ်လေ။ ဆည်ကကျိုးမလဲဘူး။ ဆည်ဘက်များလုံးလိုက်ရင် ဒီတိုင်းတော့ကျိုးပါ။ ဟုတ်တယ်။ ဒါကန်ကြည့်လိုက်တော့ သူကအမာလေး ကားလိပ်ပေးနေ သူ့သူကားလိပ်ပေးနေ။ ကောင်းနားလေးရ ငါရေကြီးထဲမှာ ရေနီးတာပဲ ဥပမာနေတာပေါ့။ ဒီလိုတွင်းတွေထဲကထွက်မှာလေ အမ။ အဲ့ဒါတွင်းကြီး။ အဲ့လိုမျိုးမပြရဘူး ကြာပြီးမလို့ဆိုတာ။ ဒီဘက်ပေါ်လာဟဲ့။ အမလေး လိမ့်ကြမယ်လို့။ ဟိုကဒီကရေပြပြီးတော့လာနေတယ် ကွဲပြီးတော့ရေလမ်းကြောင်းထွက်လာနေတယ်။ မြင်ဘူးပါ။ တော့နေရလေ ဟိုဘက်ကနေ ရေရထွက် ဟိုဘက်ကနေလာ ဈေးကြီးရဆက်ဆက်ကြီး။ မြစ်သားစမုံပေါက်မှာပါ။ ဒီမှာလဲ သုံးဘီး။ ဟိုးမှာ နည်းနည်းတော့မဟုတ်ဘူး၊ ကားတွေရော။ ມາ ຈິວ ຈິວ. အိုး ရေတွေကို ထွက်လို့ ရေတွေကို ထွက်လို့ ကြည့်ဦး။ သူက အောက်တွင်း အောက်ထဲမှာ မြေကြီးထားတဲ့အရှိန်နဲ့။ တလလောက်ကတော့ အဲ့ဒီ မြစ်သားနဲ့ အင်ဒီလမ်းကြောင်းတော့ ယာယီပိတ်မှာပါဗျာ။ ဒီအနေအထားဆို ကျောလောင်းနဲ့ ပြင်ဆင်ရမှာ အနည်းဆုံး ပြင်ဆင်ရမှာ။ တံတားမှာတော့ တံတားကတော့ ထိခိုက်မှု သိပ်မရှိပေမဲ့ မြေပြန့်ရေကြောင်းကြီးကတော့ အင်မတန်မှ ဟိုမှာ ကားကြီး ဟိုကား ဟိုဘက် ဆက်သွားလို့ မရတော့ဘူး။ မရတော့ဘူး။ ကူးကြပါတော့ ခင်ဗျားတို့ ထုတ်ကြည့်နေ အဲ့ဒါကြီးကို။ ကားတစ်စီးဟိုမှာ လဲ လဲတော့ သွားတာမဟုတ်ဘဲနဲ့ အရှေ့ဘယ်လိုလဲ ကူးကြပါတော့။ ရပါတယ် အပေါ်လေဆို ကူးနိုင်တဲ့လူ ကူး။ အနေများလေ မင်းတို့ ဒီလိုင်းက ထွက်နေရလေ။ အာ ဘူးမှာကွာ။ လဲမလား ကွာ ဘယ်လိုကြောင့် အံ့ဩစရာကြီးတုံး။ ရေကြီးထဲကနေ ရေလျှံထွက်နေတာ။